ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ສາທຸຊົນຕ້ອງມີຄວາມຄຶດມັກເກົ້າປະການ ຄື ໜຶ່ງ ເຫັນແລ້ວຕ້ອງຄຶດໃຫ້ກະຈ່າງ, ສອງ ຟັງແລ້ວຕ້ອງຄຶດໃຫ້ສະຫຼາດ, ສາມ ກາມະລາຄະຕ້ອງຄຶດພຽງພໍອຸ່ນ, ສີ່ ມາລະຍາດຕ້ອງນອບນ້ອມ, ຫ້າ ຄຳເວົ້າຕ້ອງມີສັດຈະ, ຫົກ ການງານຕ້ອງສັດທາ, ເຈັດ ເມື່ອຂ້ອງໃຈຕ້ອງສອບຖາມ, ແປດ ເມື່ອໂກດຕ້ອງຄຳນຶງເຖິງຄວາມຫຍຸ້ງຍາກ ແລະ ເກົ້າ ເມື່ອເຫັນຜົນປະໂຫຍດຕ້ອງຄຶດເຖິງຄຸນນະທຳ. ຂໍນອບນ້ອມຕໍ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມຕໍ່ພະທຳອັນປະເສີດທີ່ພະພຸດທະອົງຕັດໄວ້ດີແລ້ວ. ຂໍນອບນ້ອມຕໍ່ພະສົງຜູ້ສູງດ້ວຍສິນ, ສູງດ້ວຍວິຊາ ແລະ ຈະລະນະ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ສະຕິມາປັນຍາເກີດ ກໍກັບມາສູ່ທ່ານຜູ້ຟັງອີກມື້ໜຶ່ງ. ມື້ນີ້ກໍອອກອາກາດສົດເຊັ່ນເດີມ ຜ່ານທາງສະຖານີວິທະຍຸກະຈາຍສຽງແຫ່ງຊາດ ຄື້ນ FM 95.00 ເມກາເຮີດ, ຄື້ນດີມີສາລະ, ຄື້ນຂອງທຸກຄົນ. ເຊິ່ງມື້ນີ້ກໍກົງກັບຂຶ້ນ 12 ຄ່ຳ ເດືອນ 7 ພຸດທະສັກກະລາດ 2556 ເຊິ່ງກົງກັບວັນພະຫັດທີ 20 ເດືອນ 6 ມິຖຸນາ ຄຣິສຕະສັກກະລາດ 2013. ຂ້າພະເຈົ້າ ອະທິເດດ ວົງພັກດີ ຂໍອະນຸຍາດດຳເນີນລາຍການ ແລະ ຂໍນອບນ້ອມຕໍ່ທ່ານຜູ້ຟັງທີ່ຢູ່ທຸກສາທິດ ທີ່ນ້ອມຈິດນ້ອມໃຈເພື່ອຖ້າຟັງທຳອັນປະເສີດຂອງພະພຸດທະອົງ. ມື້ນີ້ວັນພະຫັດ ທ່ານຈະໄດ້ພົບກັບພະອາຈານ ສີສຸກ ສະເຫຼີມຄຸນ ຈາກວັດໂພນສະຫວັນ ສາລາແດງ. ກາບນະມັດສະການພະອາຈານສີສຸກ ເຂົ້າສູ່ລາຍການ ແລະ ທັກທາຍທ່ານຜູ້ຊົມຂ້ານ້ອຍ. ຂໍນ້ອມໄຫວ້ແດ່ພະຜູ້ມີພະພາກເຈົ້າ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມໄຫວ້ແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນ້ອມໄຫວ້ແດ່ພະສົງຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມໃນສິນລະທຳ ຈົ່ງມີແກ່ອອກຕົນຍາດໂຍມ ສາທຸຊົນຄົນດີທັງຫຼາຍທີ່ກຳລັງຕິດຕາມຟັງລາຍການທຳມະ ສະຕິມາປັນຍາເກີດໃນຍາມເຊົ້າໆ ທຸກບ່ອນທຸກສະຖານທີ່ ທີ່ຄື້ນ 95.0 ໄປຮອດໄປເຖິງ. ອອກຕົນຍາດໂຍມທັງຫຼາຍ ໃນຍາມເຊົ້າໆຈັ່ງຊີ້ ລະດູການນີ້ຖືວ່າຍັງບໍ່ແມ່ນຍາມຝົນແທ້ ແຕ່ວ່າກໍຝົນກໍຕົກຕະຫຼອດ ຟ້າຄຶ້ມ ຟ້າມົວ ຟ້າຕົກ ຝົນລົງ. ຕື່ນມາເຊົ້າໆຈັ່ງຊີ້ ເຮັດວຽກເຮັດການເຮັດງານ ກຳລັງຕຽມເຂົ້າປາອາຫານຫວານຄາວ ຊິໄປລັດໃສ່ບາດຕາມຖະໜົນຫົນທາງ ຫຼືວ່າຊິໄປວັດ ກໍໃຫ້ມີຄວາມລະມັດລະວັງ ອອກຕົນຍາດໂຍມທັງຫຼາຍ ຂີ່ລົດຂີ່ລາງ ຫຼືວ່າຊິຍ່າງໄປກໍລະມັດລະວັງ ຫຼືວ່ານັ່ງລໍຖ້າໃສ່ບາດ ກໍຖືຄັນຮົ່ມກາງຈ້ອງໄປຢ່າງຈົບດີ ເພື່ອຊິບໍ່ໄດ້ເປັນຫວັດເປັນໄຂ້ ເປັນເຈັບເປັນໄອ ລໍຖ້າຄູບາອາຈານເພິ່ນມາ. ຝົນຕົກຈັ່ງຊີ້ກໍອະນຸໂມທະນາບຸນກັບອອກຕົນຍາດໂຍມທັງຫຼາຍ ດ້ວຍຄວາມສັດທາ ດ້ວຍຄວາມເປັນຫ່ວງເປັນໃຍ ຢ້ານຄູບາອາຈານລຳບາກ ບໍ່ໄດ້ຢູ່ບໍ່ໄດ້ສັນ ເວົ້າພາສາຄົນທົ່ວໄປກໍຢ້ານບໍ່ໄດ້ກິນ ແຕ່ເຮົາກໍໄດ້ເຮັດໜ້າທີ່ອຸບາສົກອຸບາສິກາ ເປັນຜູ້ອຸປະຖຳຄ້ຳຊູ ອຸປະຖຳອຸປະຖາກ ເພື່ອບໍ່ໃຫ້ຄູບາອາຈານລຳບາກໃນການທີ່ວ່າສຶກສາພະທຳວິໄນ. ອັນນີ້ອະນຸໂມທະນາບຸນນຳ. ເມື່ອກີ້ພໍ່ອອກຕິເດດກໍໄດ້ບອກມື້ບອກວັນໄປແລ້ວ ວ່າມື້ໃດຍາມໃດ ອອກຕົນຍາດໂຍມຕິດຕາມຟັງແຕ່ລະມື້ ກໍຈະຮູ້ວ່າມື້ນີ້ຈັກຄ່ຳ. ຜູ້ຟັງກໍພາກັນຕັ້ງຈິດຕັ້ງໃຈຟັງ ສຸສວະສັງ ລະປະເຕ ປັນຍັງ ຄືຂຶ້ນຕົ້ນນະ ຂຶ້ນຕະຫຼອດ ວ່າເຮົາຕັ້ງໃຈຟັງສິ່ງດີໆ ມີສາລະ ມີປະໂຫຍດ ແລ້ວເຮົາຊິໄດ້ປະໂຫຍດຈາກການຟັງ. ອອກຕົນຍາດໂຍມທັງຫຼາຍ ກໍພາກັນຕັ້ງຈິດຕັ້ງໃຈແຕ່ລະມື້ ແຕ່ລະມື້ ສະຕິມາປັນຍາເກີດ ກໍຜັດປ່ຽນຄູບາອາຈານ ປ່ຽນໝູນວຽນປ່ຽນກັນມາ. ວັນຈັນກໍພໍ່ອອກຕິເດດເພິ່ນກໍໄດ້ຂຶ້ນແຜນ ຂຶ້ນຕາຕະລາງໄວ້ແລ້ວ. ວັນຈັນກໍຊິໄດ້ຟັງທຳຈາກຄູບາອາຈານ ກໍຄືອາຈານມະຫາອຸດອນ. ໂດຍ ວັນຄານກໍຄືອາຈານຄຳໄພ ທາງວັດຕາດທອງ. ຕາດທອງ ອາຈານມະຫາອຸດອນນີ້ວັດບ້ານນາດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໂດຍ ອາຈານຄຳໄພເພິ່ນກໍຢູ່ວັດຕາດທອງ. ຄູບາອາຈານເພິ່ນມີຄວາມເມດຕາ ມີຄວາມປາດຖະໜາດີ. ແລ້ວວັນພຸດກໍຊິໄດ້ພົບກັບຄູບາອາຈານ ອາຈານຊິເປັນອາຈານໃຫຍ່ທະວີໄຊຢູ່ທາງຊຳປັກແຮດ ແລ້ວກໍອາຈານບຸນເລີຍທັງສອງ. ວັນພະຫັດກະພົບກັບອາຈານທິສຸກ. ອອກຕົນຍາດໂຍມຫຼາຍຄົນກະໂທເຂົ້າມາຖາມ ຖາມຢູ່ ອາຈານທິສຸກໄປໃສ ເຊົາມາອອກລາຍການລະ ບອກຄິດຮອດຢູ່ໃດ໋ ວ່ານະ. ກະອະນຸໂມທະນາບຸນກັບອອກຕົນຍາດໂຍມທັງຫຼາຍ ບໍ່ໄດ້ຖິ້ມໄດ້ປະ ເໝືອນເດີມປົກກະຕິ. ແລ້ວວັນສຸກກະຊິພົບກັບອາຈານ ຊິໄດ້ຟັງອາຈານ ໂອ້ ອາຈານຫຸມເພັງ ທາງວັດບ້ານນາຖົມ ວັດນາຖົມບໍ່ໄດ້ໄກ ຢູ່ໃນນະຄອນຫຼວງ ວົງວຽນນະຄອນຫຼວງ ອອກຕົນໂຍມທັງຫຼາຍ. ວັນເສົາກະໄດ້ຟັງແມ່ຂາວນ້ອຍກັບແມ່ອອກແສງສຸລິຍາ ຫຼືວ່າເອີ້ນວ່າຊິໝູນວຽນກັນມາ ຊິເປັນແມ່ບົວຄຳບໍ່ ຫຼາຍໆ ຕໍ່ໜ້າໄປກະຊິໄດ້ຟັງອອກຕົນຍາດໂຍມຫຼາຍໆຄົນ. ໃນວັນອາທິດນີ້ເປີດໂອກາດໃຫ້ອອກຕົນຍາດໂຍມ ໂດຍສະເພາະຜູ້ເປັນຄາລະວາດຍາດໂຍມ ບໍ່ໄດ້ຈຳກັດວ່າເປັນພໍ່ອອກແມ່ອອກ ຫຼືວ່າເປັນແມ່ຄ້າຊາວຂາຍ ເປັນໃຜກະຢ່າ ໃນຖານະທີ່ວ່າເຮົາເປັນຊາວພຸດຄືກັນ ອອກຕົນໂຍມທັງຫຼາຍ ໃຫ້ເຮົາຊ່ວຍກັນທະນຸບຳລຸງຮັກສາພຸດທະສາສະໜາ ໂດຍສະເພາະການຟັງກະຖືວ່າເປັນການເຜີຍແຜ່ ອອກຕົນໂຍມທັງຫຼາຍ. ຄົນບາງຄົນຄິດວ່າການເຜີຍແຜ່ນີ້ຕ້ອງໄປເວົ້າ ຕ້ອງໄປສະແດງ ຕ້ອງໄປບອກຜູ້ນັ້ນຜູ້ນີ້ຮູ້ຢ່າງດຽວ. ແມ້ກະທັ່ງທີ່ວ່າເຮົາຟັງນີ້ ມັນກະຍັງເປັນການຮັກສາ ອອກຕົນໂຍມທັງຫຼາຍ ເປັນການທະນຸບຳລຸງຮັກສາພະສາສະໜາຂອງເຮົາ ໃຫ້ຄົງຢູ່ ໃຫ້ໝັ້ນຄົງທະນູແກ່ນ. ຄົນບາງຄົນກະບອກວ່າ ໂອ້ຍ ຢ່າໄປຟັງ ຟັງລາຍການທຳມະ ຟັງແລ້ວເປັນການເຜີຍແຜ່ຊັກຈູງໃຈໃຫ້ເຊື່ອຖື. ເຮົາຢ່າປະໝາດ ອອກຕົນຍາດໂຍມທັງຫຼາຍ ວ່າໃນຖານະທີ່ວ່າພື້ນແຜ່ນດິນນີ້ ພໍ່ແມ່ຂອງເຮົາ ບັນພະບຸລຸດຂອງເຮົາ ປູກຝັງພະສາສະໜາ ກະຄືພຸດທະສາສະໜານີ້ ຄູ່ກັບຊາດລາວເຮົາມາຕັ້ງແຕ່ດຶກດຳບັນ ຕັ້ງແຕ່ເລີ່ມຕົ້ນ ເວົ້າງ່າຍໆວ່າ ຈົນເຖິງປັດຈຸບັນ. ສ່ຳເລີ່ມຕົ້ນ ເຮົາອາດຊິເລີ່ມຕົ້ນຈາກຜີ ເວົ້າຕະຫຼອດ ອາຈານທິສຸກເວົ້າຕະຫຼອດ ເລີ່ມຕົ້ນຈາກຜີ ຜີເປັນພາມ ພາມເປັນພຸດ ກະຄືວິວັດທະນາການມາ ພຸດທະສາສະໜາກະຖືວ່າຢັ່ງຮາກ ຫຼືວ່າຝັງເລິກລົງໃນພື້ນແຜ່ນດິນ ໃນນີ້ເປັນຮາກແກ້ວ. ເວລາເຮົາເວົ້າ ເຮົາຢ່າປະໝາດ ເຖິງເຮົາຊິບໍ່ນັບຖື ເຮົາກະຢ່າປະໝາດ ເພາະວ່າພຸດທະເຈົ້າເພິ່ນກະບໍ່ໄດ້ວ່າຈັ່ງໃດ ເພິ່ນບໍ່ຕ້ອງໄປປັບໃໝໃສ່ໂທດຜູ້ນັ້ນຜູ້ນີ້ດອກ ມັນຂຶ້ນກັບບຸກຄົນທີ່ເຮົາຊິນັບຊິຖື ທີ່ປະຕິບັດຈັ່ງໃດ. ແຕ່ວ່າສຳຄັນທີ່ສຸດກະຄືພຸດທະສາສະໜາຖືວ່າເປັນສາສະໜາປະຈຳຊາດໄປໃນໂຕ ຄືເປັນອອໂຕເມຕິກໃນໂຕ. ເພາະສະນັ້ນນີ້ ເວລາໄປກ່າວທຳ ຫຼືວ່າເອົາໄປແຈກສິ່ງນັ້ນສິ່ງນີ້ກະຢ່າ ສິ່ງທີ່ມັນກ່ຽວຂ້ອງກັບທຳ ເຮົາຢ່າໄປເວົ້າວ່າຈັ່ງຊັ້ນ ເຜີຍແຜ່ຈັ່ງຊັ້ນຈັ່ງຊີ້ ກະຄືພະຍາຍາມທີ່ສື່ສິ່ງທີ່ມີສາລະ ຄືພະຍາຍາມທີ່ວ່າຢາກໃຫ້ອອກຕົນຍາດໂຍມໄດ້ຮູ້ໄດ້ເຂົ້າໃຈ ຄືກັບພໍ່ແມ່ເຮົາບອກເຮົາສອນເຮົານີ້ ພໍ່ແມ່ເພິ່ນເຕືອນມາສອນຂອງເຮົາວ່າ ເອີຍ ພໍ່ມາເຜີຍແຜ່ຄຳເວົ້າ ອີ່ແມ່ເຜີຍແຜ່ຄຳເວົ້າ ຈັ່ງຊັ້ນຈັ່ງຊີ້ ພະຍາຍາມທີ່ໃຫ້ຂົ່ມຂູ່ນັບຖື ບໍ່ແມ່ນ ກະຄືຈັ່ງໃດເພິ່ນກະຍັງເປັນພໍ່ ຈັ່ງໃດກະຍັງຄືເປັນແມ່ ເຖິງເຮົາຊິບໍ່ນັບ ຫຼືບໍ່ຖື ພໍ່ຄືເປັນຜູ້ໃຫ້ເຮົາເກີດ ແມ່ຄືເປັນຜູ້ໃຫ້ເຮົາເກີດຄືກັນ. ບິດາ ມາຕາ ແປວ່າຜູ້ໃຫ້ ມາຕາ ມັນກະຄືມານດາ ແປວ່າຜູ້ໃຫ້ເກີດ ປິຕາ ກະຄືປິຕູນີ້ ຄືແປວ່າຜູ້ໃຫ້ເກີດ ເປັນພາສາບາລີ ອອກຕົນໂຍມທັງຫຼາຍ ມາຕາ ປິຕາ ມາຕາ ປິຕຸ ກັນ ປິຕຸກະພໍ່ຫັ້ນລະ ຜູ້ໃຫ້ເກີດ ຜູ້ໃຫ້ກຳເນີດຂອງເຮົາ ແລ້ວເພິ່ນໄດ້ລ້ຽງ ໄດ້ເບິ່ງ ໄດ້ແຍງ ໄດ້ຮັກສາຂອງເຮົາ ຄືພໍ່ຄືແມ່. ພະພຸດທະອົງນີ້ປຽບເໝືອນພໍ່ ເພິ່ນໄດ້ຝາກທຳມະນີ້ໄວ້ຫຼໍ່ລ້ຽງ ໄວ້ຫຼໍ່ລ້ຽງ ໂດຍສະເພາະທີ່ວ່າເຂດປັດຈັນຕະຊົນນະບົດ ຄືເຂດນອກຈາກອິນເດຍ ເພິ່ນເອີ້ນວ່າມັດຊິມະຊົນນະບົດນີ້ ສະໄໝກ່ອນຄືພາຍໃນປະເທດອິນເດຍ ປັດຈັນຕະຊົນນະບົດກະຄືເຂດນອກ ເພິ່ນເອີ້ນວ່າເມືອງເຂດນອກທີ່ບໍ່ຢູ່ໃນເຂດແຄວ້ນຂອງອິນເດຍ ກະຄືສຸວັນນະພູມເຮົານີ້. ອັນນີ້ນີ້ພຸດທະສາສະໜາຈຶ່ງເຜີຍແຜ່ ຫຼືວ່າຢັ່ງຮາກຝັງເລິກລົງມາຈົນເຖິງປັດຈຸບັນ. ອັນນີ້ຢາກໃຫ້ຄິດນຳກັນ ອອກຕົນໂຍມທັງຫຼາຍ ເຮົາຢ່າມົວແຕ່ໄປຕັ້ງແງ່ເບິ່ງໃນມຸມດຽວ ເປັນຈັ່ງຊັ້ນ ເປັນຈັ່ງຊີ້ ແບບນັ້ນແບບນີ້. ພຸດທະສາສະໜາສອນໃຫ້ເຮົາມີຄວາມເປັນສາກົນ ມີຄວາມເປັນສາກົນຈັ່ງໃດ ກະຄືພຸດທະອົງນີ້ເພິ່ນມີຄວາມເປັນສາກົນ ອອກຕົນໂຍມທັງຫຼາຍ ວ່າເພິ່ນຊິເວົ້າ ເພິ່ນເຕືອນຢູ່ຕະຫຼອດ ບອກເຮົາ ກ່າວເວົ້າຢູ່ຕະຫຼອດວ່າ ສັດທັງຫຼາຍເປັນເພື່ອນຮ່ວມເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ. ເພິ່ນບໍ່ບອກວ່າຊາວພຸດນີ້ເປັນເພື່ອນເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນເດ້ ອອກຕົນໂຍມທັງຫຼາຍ. ເພິ່ນບອກວ່າສັດໂລກທັງຫຼາຍເປັນເພື່ອນຮ່ວມເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ ຢ່າບຽດບຽນກັນ ຢ່າທຳລາຍກັນ ຢ່າອິດສາລິດສະຍາກັນ. ອັນນີ້ເພິ່ນບອກຈັ່ງຊີ້. ເພາະສະນັ້ນເຮົາຄົນລຸ້ນໃໝ່ນີ້ ຄວາມຄິດເຮົາຕ້ອງເປັນສາກົນ ຢ່າໄປເບິ່ງແຕ່ໃນແງ່ດຽວມຸມດຽວ. ຄັນຊັ້ນເຮົາຊິເວົ້າໃຫ້ແຮງແດ່ຈັກໜ້ອຍ ຫຼືວ່າຄ່ອຍກະຢ່າ ອອກຕົນໂຍມທັງຫຼາຍ ວ່າເຮົາຊິຈົບແມ້ກະທັ່ງດັອກເຕີມາ ຖ້າເຮົາໄດ້ເບິ່ງໃນມຸມດຽວນີ້ ມັນກະຊິຮຽນຖິ້ມຮຽນເສຍ ຊິບໍ່ມີປະໂຫຍດ ອອກຕົນໂຍມທັງຫຼາຍ. ເພາະສະນັ້ນນີ້ ຄົນລຸ້ນໃໝ່ ຄວາມຄິດເປັນສາກົນ ຕ້ອງເບິ່ງຫຼາຍມຸມ ເບິ່ງຫຼາຍຫຼ່ຽມ ຢ່າເບິ່ງແຕ່ຫຼ່ຽມດຽວ ຢ່າເບິ່ງແຕ່ຂ້າງນີ້ຂ້າງດຽວ. ປົກກະຕິໝາກບານມັນມີຫຼາຍສີ ເຮົາໄປເບິ່ງແຕ່ສີດຳ ມັນບອກວ່າ ຄົນອື່ນມາບອກບານມັນມີສີຂາວນຳສີເຫຼືອງ ເຮົາໄປຖຽງຕາຕີຕາລານ ຖຽງຈົນຫົວຟັດຫົວຫວ່ຽງ ໂດຍທີ່ວ່າບໍ່ຍອມເປີດໃຈ ແລ້ວກະຊິເບິ່ງສີອື່ນນຳ. ອັນນີ້ນີ້ໃຫ້ເຮົາເຂົ້າໃຈຈັ່ງຊັ້ນ ອອກຕົນໂຍມທັງຫຼາຍ. ມື້ນີ້ນີ້ ພໍ່ອະຕິເດດ ຊິໄດ້ລົມກັນກ່ຽວກັບເລື່ອງຫຍັງ? ຈະໄດ້ສົນທະນາກ່ຽວກັບຄຳຖາມຂອງພໍ່ທີ່ເປັນພໍ່ອອກ ເພິ່ນຝາກໄວ້ໜ້າສົນໃຈຫຼາຍເນາະ ກໍເລີຍຢາກຍົກມາສົນທະນາກັບພະອາຈານເລີຍ. ຈະເລີນພອນ. ເພາະອັນທີ່ເພິ່ນຕັ້ງຄຳຖາມວ່າ ການທີ່ພຸດທະບໍລິສັດສີ່ນັ້ນ ຈະເຜີຍແຜ່ພຸດທະສາສະໜາຂອງພະພຸດທະອົງນີ້ໃຫ້ກະຈາຍທົ່ວໄປ ຫຼືວ່າຮັກສາໄດ້ດົນທີ່ສຸດນັ້ນ ຄວນປະຕິບັດແນວໃດຕາມພຸດທະປະສົງຂອງພຸດທະອົງແທ້? ເພິ່ນວ່າທຸກມື້ນີ້ເຫັນມີແຕ່ສ້າງແຕ່ວັດຖຸ ວັດຖຸເນາະ ແບບນີ້ເຂົ້າເປົ້າໝາຍແລ້ວບໍ່ ຫຼືບໍ່ເຂົ້າເປົ້າໝາຍ? ຈະໄດ້ມາສົນທະນາກັນ. ແລະ ຕໍ່ເນື່ອງຈາກເພິ່ນເລີຍ ເພິ່ນວ່າທີ່ວ່າເຮັດບຸນ ຜູ້ເຖົ້າຜູ້ແກ່ກັນ ເພິ່ນເຮັດບຸນກັນທຸກມື້ນີ້ ແຂ່ງກັນສ້າງທຸກມື້ນີ້ ແມ່ນເພິ່ນໝັ້ນໃຈວ່າຈະໄດ້ໄປນິບພານ ນິບພານນັ້ນແມ່ນຖືກຕ້ອງແລ້ວບໍ່ ຂ້ານ້ອຍ? ຈະເລີນພອນ. ຕໍ່ເນື່ອງກັນເລີຍ ຂ້ານ້ອຍ. ຈະເລີນພອນ ຈະເລີນພອນ. ເອົາ ກ່ອນຊິໄປເວົ້າເລື່ອງການທີ່ວ່າທະນຸບຳລຸງ ການຮັກສາ ການທີ່ປະຕິບັດໃຫ້ຖືກຕ້ອງຕາມທີ່ພະສາສະດາສອນ ເລື່ອງການສ້າງການສາມາຫຍັງກໍດີ ຢາກໃຫ້ອອກຕົນຍາດໂຍມເມື່ອກ່ອນ ກໍໄດ້ຟັງຄຳຕອບໄປແລ້ວ ກໍພໍອອກຕົນຍາດໂຍມອາດຊິເຂົ້າໃຈໄປສ່ວນໜຶ່ງ ແຕ່ວ່າເປັນຫຍັງຈະກັບມາເວົ້າອີກ ກໍຄືຢາກໃຫ້ໄດ້ລາຍລະອຽດ ຢາກໃຫ້ອອກຕົນຍາດໂຍມໄດ້ລາຍລະອຽດວ່າ ກ່ອນເຮົາຊິໄປເວົ້າເລື່ອງການທະນຸບຳລຸງ ການຮັກສາ ການສ້າງສາພັດທະນາ ເຮົາຊິເຮັດ ເຮົາຊິຮັກສາຈັ່ງໃດໃຫ້ຖືກຕ້ອງຕາມພຸດທະປະສົງ ກໍຄືຕາມທີ່ພຸດທະອົງເພິ່ນໄດ້ວາງມາດຕະຖານໄວ້ ອອກຕົນໂຍມທັງຫຼາຍ. ເຮົາໄປເບິ່ງອົງປະກອບຊະກ່ອນ. ອົງປະກອບນີ້ ທີ່ຈິງກະພະພຸດທະເຈົ້າເພິ່ນບໍ່ໄດ້ຕັດໄວ້ເອງດອກ ແຕ່ອົງປະກອບນີ້ນັກປາດຄູບາອາຈານເພິ່ນກໍມາເສີມເພີ່ມນຳຫຼັງ ກໍຄືເວົ້າເລື່ອງອົງປະກອບຂອງສາສະໜາ ຄວາມໝາຍ ຄວາມສຳຄັນ ແລະ ອົງປະກອບຂອງພະສາສະໜານີ້. ສາສະໜາຄືຫຍັງ ອອກຕົນໂຍມທັງຫຼາຍ? ໃຫ້ເຮົາເຂົ້າໃຈໃນເບື້ອງຕົ້ນກ່ອນວ່າ ສາສະໜາກໍຄືຄຳສອນຂອງພະສາສະດາ ຜູ້ປະກາດສາສະໜາ ປະກອບດ້ວຍຫຼັກທຳ ປະກອບດ້ວຍຄຳສອນ ແນວຄວາມເຊື່ອ ແລະ ວິທີການປະຕິບັດ. ອັນນີ້ຄືທີ່ວ່າຄືສາສະໜາ. ຕາມຄະຕິຂອງແຕ່ລະສາສະໜານີ້ ເພື່ອໃຫ້ສາສະນິກນີ້ເກີດຄວາມຈະເລີນ ເກີດຄວາມຈະເລີນໃນຊີວິດ ເກີດຄວາມສັນຕິສຸກ ກໍຕ້ອງໄດ້ປະຕິບັດ. ສາສະໜາມີຄວາມສຳຄັນຫຼາຍຢ່າງ ອອກຕົນໂຍມທັງຫຼາຍ. ອັນທີໜຶ່ງກໍຄືເປັນສິ່ງທີ່ວ່າໃຫ້ເຮົາຍຶດໜຽວທາງໃຈ ໃຫ້ເຮົາໄດ້ຍຶດຖື ໄດ້ປະຕິບັດ. ບໍ່ແມ່ນວ່າຄຳວ່າຍຶດຖືໃນທີ່ນີ້ ກໍຄືປະຕິບັດຕາມຄຳສັ່ງສອນທີ່ຖືກຕ້ອງຂອງພະສາສະດາ. ບໍ່ແມ່ນເຮົາໄປຕິດ ອອກຕົນໂຍມທັງຫຼາຍ ແຕ່ວ່າສ່ວນຫຼາຍເຮົາຊິໄປຍຶດຕິດ ມັນບໍ່ແມ່ນຍຶດໜຽວ ພໍທີ່ຄຳວ່າຍຶດໜຽວໝາຍເຖິງທີ່ວ່າເອົາໄປພິນິດພິຈາລະນາຢູ່ທາງຈິດໃຈເຮົາຕະຫຼອດ ບໍ່ໃຫ້ມັນຂາດ ກໍຄືການບໍ່ປະໝາດຂາດສະຕິນັ້ນເອງ. ຄັນຍຶດຕິດນີ້ ຄັນຕິດໝາຍເຖິງທີ່ວ່າຊິບໍ່ຍອມເບິ່ງສິ່ງອື່ນເລີຍ. ກໍແບບທີ່ເຮົາຕິດກັບຄູບາອາຈານ ຕິດກັບວັດຖຸ ຕິດອີ່ຫຍັງກໍຢ່າ ຄັນຄູບາອາຈານໄປແລ້ວນີ້ ຄູບາອາຈານຈາກເຮົາໄປ ມັນກໍຊິຕັດທາງຄວາມດີຂອງເຮົາ ນັ້ນກໍຄືເຮົາຕິດຢູ່ກັບວັດຖຸ ມັນບໍ່ແມ່ນວ່າຍຶດໜຽວ ມັນເປັນຍຶດຕິດ. ແລ້ວອັນທີສອງ ເປັນເຄື່ອງມືທີ່ວ່າຄວບຄຸມສັງຄົມ ເຮັດໃຫ້ຄົນເຮົາຢູ່ຮ່ວມກັນຢ່າງສັນຕິສຸກ ອອກຕົນໂຍມທັງຫຼາຍ. ກົດໝາຍຢ່າງດຽວຍັງບໍ່ພໍ ຕ້ອງມີກົດຂອງສິນລະທຳເຂົ້າໄປອີກ ເພື່ອໃຫ້ສັງຄົມເຮົາມີຄວາມ ບາງທີຄົນບາງຄົນນີ້ ບາງທີນີ້ບໍ່ສົນໃຈເລື່ອງກົດໝາຍ ແຕ່ວ່າບາງທີອາດຊິວ່າກົດໝາຍຢູ່ໄກໂຕເກີນໄປ ບາງທີອາດຊິບໍ່ໄດ້ສຶກສາຫຍັງ ແຕ່ວ່າບາງເທື່ອອາດຊິເອົາກົດຂອງສິນລະທຳ ມັນສະດວກສະບາຍກວ່າ ມັນງ່າຍກວ່າ ໂດຍສະເພາະສິນຫ້າເປັນພື້ນຖານ. ຂ້ານ້ອຍເຄີຍລົມກັບພະອາຈານມະຫາອຸດອນ ເພິ່ນວ່າສິນຫ້ານີ້ສ່ຳກົດໝາຍໃຊ້ໄດ້ທົ່ວໂລກ. ຖືວ່າເປັນພື້ນຖານ ຖືວ່າເປັນພື້ນຖານແລ້ວ ຖ້າອອກຕົນໂຍມເຮົາທັງຫຼາຍປະຕິບັດຕາມລະບຽບ ຕາມມາດຕະຖານ ໂດຍສະເພາະສິນຫ້ານີ້ກໍຖືວ່າ ເພາະກົດໝາຍນີ້ກໍມາຈາກວິໄນແຫຼະ ອອກຕົນໂຍມທັງຫຼາຍ. ວິໄນນີ້ເຮົາພັດທະນາມາປ່ຽນແປງມາເປັນກົດໝາຍກໍຄືກັນ ວິໄນນີ້ກໍແປວ່າລະບຽບ ກົດໝາຍຄືກັນ ລະບຽບການເຮັດໃຫ້ສັງຄົມເຮົາຢູ່ຮ່ວມກັນດ້ວຍຄວາມສັນຕິສຸກ. ແລ້ວອັນທີສາມ ເປັນບໍ່ເກີດແຫ່ງຈະລິຍະທຳ ວັດທະນະທຳ ແລະ ປະເພນີ ອອກຕົນໂຍມທັງຫຼາຍ. ນີ້ຄືສາສະໜາ ເປັນບໍ່ເກີດແຫ່ງຈະລິຍະທຳ ຈະລິຍະທຳ ວັດທະນະທຳ ແລະ ກະປະເພນີຕ່າງໆ ນີ້ຄືສາສະໜາ. ອົງປະກອບຂອງສາສະໜານີ້ ອອກຕົນໂຍມທັງຫຼາຍ ເມື່ອພິຈາລະນາແລ້ວ ເມື່ອພິຈາລະນາຕາມຄວາມໝາຍຂອງພະສາສະໜາແລ້ວນີ້ ອົງປະກອບຂອງສາສະໜານີ້ ເອົາໃຫ້ອອກຕົນໂຍມທັງຫຼາຍຈຳໄວ້ ເວລາມີຄົນມາຖາມ ໂດຍສະເພາະບໍ່ແມ່ນວ່າສາສະໜາພຸດເຮົາຢ່າງດຽວ ແຕ່ໃນທີ່ນີ້ນີ້ຊິ ເພາະວ່າເອົາໃຫ້ອອກຕົນໂຍມທັງຫຼາຍເຫັນ ອົງປະກອບຂອງສາສະໜານີ້ ອັນທີໜຶ່ງກໍຄືຜູ້ກໍ່ຕັ້ງ ຜູ້ກໍ່ຕັ້ງກໍຄືສາສະດາ ກໍຄືຜູ້ກໍ່ຕັ້ງສາສະດາ ໂດຍສະເພາະສາສະໜາພຸດຂອງເຮົາຄືໃຜ? ກໍຄືເຈົ້າຊາຍສິດທັດຖະ. ເຈົ້າຊາຍສິດທັດຖະນີ້ຖືວ່າເປັນຄົນທຳມະດາ ອອກຕົນໂຍມທັງຫຼາຍ ມີພໍ່ມີແມ່. ບາງຄົນອາດຊິບໍ່ແມ່ນຄົນທຳມະດາ ອາຈານເພິ່ນເປັນກະສັດເດ້ ເພາະວ່າເປັນຜູ້ຄອງເມືອງເປັນເຈົ້າອັນນັ້ນ ແຕ່ວ່າພຸດທະເຈົ້າເພິ່ນບອກວ່າ ຫຼັງຈາກເພິ່ນຕັດສະຮູ້ແລ້ວ ເພິ່ນກໍບອກ ເພິ່ນເປັນຄົນທຳມະດາ ມີພໍ່ມີແມ່ ມີເລືອດມີເນື້ອ ບໍ່ແມ່ນວ່າມາຈາກສະຫວັນຊັ້ນຟ້າໂຕໃດ. ເພິ່ນກໍບອກອັນນີ້ນີ້ ແລ້ວໄດ້ອອກບວດກໍໄດ້ເປັນ ໄດ້ບຳເພັນ ແລ້ວກໍໄດ້ຕັດສະຮູ້ ໄດ້ພົບສັດຈະທຳ ແລ້ວກໍໄດ້ຕັດສະຮູ້ເປັນພະບໍລົມສາສະດາສຳມາສຳພຸດທະເຈົ້າຂອງເຮົາ ເມື່ອຂຶ້ນ 15 ຄ່ຳເດືອນ 6 ຢູ່ແຄມຝັ່ງແມ່ນ້ຳເນລັນຊະລາ ເຂດອຸລຸເວລາເສນານິຄົມ ເມືອງພາລານະສີ ປະເທດອິນເດຍໃນປັດຈຸບັນ ແລ້ວກໍປະກາດສາສະໜາເມື່ອຄັ້ງທຳອິດໃຫ້ແກ່ປັນຈະວັກຄີ ກໍຄືມື້ຂຶ້ນ 15 ຄ່ຳເດືອນ 8 ພຸດທະສັງກາດ 45 ປີ ທີ່ປ່າອິສິປະຕະນາມະລຶກກະທາຍະວັນ. ນີ້ຄືສາສະດາ ຄືຜູ້ກໍ່ຕັ້ງ ແລະ ສາສະໜາອື່ນຄືກັນ ຜູ້ກໍ່ຕັ້ງກັບສາສະດາຂອງທ່ານທັງຫຼາຍ ກໍຄືທ່ານທັງຫຼາຍ ອອກຕົນໂຍມທັງຫຼາຍກໍຊິເຂົ້າໃຈ. ແລ້ວອັນທີສອງ ຫຼັກຄຳສອນ ຫຼັກຄຳສອນຄືສາສະໜາທຳ. ທຸກສາສະໜານີ້ຕ້ອງມີຫຼັກຄຳສອນເປັນສາລັດຖະ ອອກຕົນໂຍມທັງຫຼາຍ ເພື່ອເປັນແນວທາງໃນການປະຕິບັດ ໃນການດຳເນີນຊີວິດ ເພື່ອເອົາໄວ້ທີ່ວ່າໃຊ້ໃນສັງຄົມ ແລ້ວກະເປັນເປົ້າໝາຍສຸດທ້າຍຂອງຊີວິດ. ພຸດທະສາສະໜາຂອງເຮົານີ້ ເປົ້າໝາຍສຸດທ້າຍທີ່ພຸດທະສາສະໜາຂອງເຮົາ ທີ່ເຮົາໄດ້ຮູ້ຈັກ ທີ່ເຮົາໄດ້ເວົ້າເປັນປະຈຳ ທີ່ວ່າຈຸດໝາຍປາຍທາງສຸດທ້າຍກໍຄືນິບພານ. ຫຼັກຄຳສອນຂອງພຸດທະສາສະໜາຂອງເຮົານີ້ເອີ້ນວ່າພະທຳ ໂດຍມີການບັນທຶກເປັນລາຍລັກອັກສອນ ກໍຄືພະໄຕປິດົກ ອອກຕົນໂຍມທັງຫຼາຍ. ພະໄຕປິດົກກໍຄືຫຍັງ? ພະວິໄນ ພະສູດ ພະອະພິທຳ ຫຼັກໆທີ່ພະພຸດທະອົງໄດ້ຕັດໄດ້ກ່າວໄວ້ ທີ່ໄດ້ສະແດງໄວ້ ກໍຄືພະວິໄນກັບພະສູດ. ແຕ່ວ່າພະອະພິທຳນີ້ ຄູບາອາຈານທີ່ເປັນອະນຸສາສະນາຈານບໍ ຫຼືວ່າເປັນອັດຖະກະຖາຈານ ທີ່ວ່າເພິ່ນມາເພີ່ມມາເຕີມ ເອົາມາເພີ່ມໃຫ້ເປັນເບື້ອງຫຼັງ ກໍແຍກມາຈາກທີ່ວ່າພະສູດນັ້ນລະ ອອກຕົນໂຍມທັງຫຼາຍ. ອັນທີສາມ ກໍຄືນັກບວດ. ນັກບວດນີ້ໝາຍເຖິງທີ່ວ່າສາວົກ ກໍຄື ຫຼືວ່າສາສະນະບຸກຄົນ. ສາສະໜາພຸດຂອງເຮົານີ້ໄດ້ມີການສືບທອດກັນມາຈົນເຖິງປັດຈຸບັນນີ້ ກໍເພາະມີການປະພຶດ ມີການປະຕິບັດ ມີການສຶກສາ ມີການເຜີຍແຜ່ຂອງພະສົງ ຜູ້ສືບພະສາສະໜາ ກໍມີທີ່ວ່ານັກບວດໃນພຸດທະສາສະໜາຂອງເຮົາ ຄືພະສົງນີ້ລະ ອອກຕົນໂຍມທັງຫຼາຍ ທີ່ເປັນພຸດທະບໍລິສັດ ກໍເອົາໂດຍສະເພາະຄັນຜູ້ນັກບວດ ກໍຄືຊິເປັນພິກສຸ ພິກສຸນີ ກັບສາມະເນນນີ້ແຫຼະ. ແລ້ວທາງນອກອອກຕົນຍາດໂຍມທັງຫຼາຍກໍຖືວ່າເປັນນັກບວດໄປໃນໂຕ ຖ້າເຮົາບຳເພັນປະພຶດປະຕິບັດທີ່ວ່າຕາມສືບທອດເຈດຕະນາລົມອັນຖືກຕ້ອງຂອງພະບໍລົມສາສະດາສຳມາສຳພຸດທະເຈົ້າຂອງເຮົາ. ອັນທີສີ່ ສາສະນິກະຊົນ. ເມື່ອກີ້ນີ້ນັກບວດອອກຕົນໂຍມທັງຫຼາຍ. ອັນທີສີ່ ສາສະນິກະຊົນ ໝາຍເຖິງທີ່ວ່າຜູ້ນັບຖືສາສະໜາ ເອີ້ນວ່າພຸດທະສາສະນິກະຊົນ. ຖ້າເປັນສາສະໜາພຸດເຮົາ ໝາຍເຖິງຜູ້ທີ່ວ່າເຫຼື້ອມໃສ ມີຄວາມສັດທາໃນພະລັດຕະນະໄຕ ແລະ ສຶກສາຫຼັກທຳຄຳສັ່ງສອນຂອງພຸດທະເຈົ້າຂອງເຮົາ ມາເປັນແນວທາງໃນການດຳເນີນຊີວິດ ກໍໝາຍເຖິງອອກຕົນຍາດໂຍມຫັ້ນລະ ອອກຕົນໂຍມທັງຫຼາຍ. ຖ້າເປັນພຸດທະສາສະໜາ ເປັນສາສະໜາອື່ນ ສາສະນິກະຊົນ ກໍໝາຍເຖິງທີ່ວ່າຜູ້ນັບຖືສາສະໜາຂອງເຂົາເຈົ້າ. ອັນທີຫ້າ ສາສະນະສະຖານ. ສາສະນະສະຖານ ສາສະນະວັດຖຸ ຄືສັນຍະລັກທີ່ກ່ຽວຂ້ອງກັບສາສະໜາ ໂດຍສະເພາະພຸດທະສາສະໜາຂອງເຮົານີ້ ໝາຍເຖິງສາສະນະສະຖານຕົວນີ້ ໝາຍເຖິງສະຖານທີ່ປາກົດໃນພຸດທະປະຫວັດ ອັນໄດ້ແກ່ສັງເວຊະນີຍະສະຖານສີ່ ກໍຄືສະຖານທີ່ທີ່ພະພຸດທະເຈົ້າປະສູດ ຕັດສະຮູ້ ແລ້ວກໍປະລິນິບພານ ສະຖານທີ່ສະແດງທຳມະເທດສະໜາ ຄືໃນອິນເດຍໃນປັດຈຸບັນ ອອກຕົນຍາດໂຍມ. ເຮົາອາດຊິຍັງບໍ່ໄດ້ໄປອິນເດຍ ແຕ່ວ່າເຮົາຊິເຫັນ ເພາະວ່າທີ່ເດດເຫັນທາງໂທລະທັດເນາະ ທາງໂທລະທັດຄູ່ມື້ ຊິເປັນໜັງສືສິ່ງພິມຕ່າງໆ ທາງໂທລະທັດແດ່ ມັນເຫັນງ່າຍ ອອກຕົນໂຍມທັງຫຼາຍ. ສາສະນະ ພວກນີ້ເອີ້ນວ່າສາສະນະສະຖານ. ແລ້ວອັນຕໍ່ມາກໍຄືສາສະນະສະຖານ ກໍໝາຍເຖິງທີ່ເປັນວັດ ເປັນສາລາ ເປັນກຸຕິ ເປັນສິມບໍ ເປັນບ່ອນປະກອບພິທີກຳທາງພຸດທະສາສະໜາຂອງເຮົາ. ອັນນີ້ນີ້ຊິເປັນຫໍໄຕຫໍຫຍັງກໍຢ່າ ອອກຕົນໂຍມທັງຫຼາຍ. ນີ້ຄືອົງປະກອບອັນທີຫ້າຂອງສາສະໜາ. ຫົກກໍຄືພິທີກຳ. ພິທີກຳນີ້ ຖ້າພຸດທະສາສະໜາຂອງເຮົາກໍໝາຍເຖິງທີ່ວ່າສາສະໜາພິທີ. ພິທີກຳຂອງຊາວພຸດຂອງເຮົາກໍຕ້ອງປະຕິບັດທີ່ວ່າດຳລົງຮັກສາໄວ້ເຊັ່ນກັນ ທີ່ວ່າການອຸປະສົມບົດກໍຄືການບວດ ການບັນພະຊາກໍຄືການບວດສາມະເນນ ອຸປະສົມບົດກໍຄືການບວດເປັນຄູບາອາຈານ ຊິເປັນການທອດຜ້າປ່າ ການທອດກະຖິນ ການເຮັດບຸນໃນພິທີບຸນຕ່າງໆ ຫຼືວັນສຳຄັນທາງສາສະໜາ. ອັນນີ້ນີ້ ອອກຕົນຍາດໂຍມທັງຫຼາຍ ໃຫ້ເຮົາເຂົ້າໃຈຈັ່ງຊີ້ ອົງປະກອບຊະກ່ອນ ກ່ອນທີ່ຈະເວົ້າເລື່ອງການຮັກສາ. ແລ້ວປະໂຫຍດຂອງສາສະໜາ ປະໂຫຍດຂອງສາສະໜາມີຫຍັງແດ່? ປະໂຫຍດກໍຄືອັນທີໜຶ່ງ ສາສະໜານີ້ເປັນແນວທາງໃນການດຳເນີນຊີວິດຂອງຄົນເຮົາ. ຖ້າຄົນເຮົາປະຕິບັດຕາມຫຼັກຄຳສອນຂອງສາສະໜາ ເຊັ່ນ ມີຄວາມຊື່ສັດສຸດຈະລິດ, ອົດທົນອົດກັ້ນ, ຂະຫຍັນຂັນແຂງ, ບໍ່ມຸ່ງຮ້າຍຕໍ່ຜູ້ອື່ນ, ມີຄວາມກະຕັນຍູກະຕະເວທີ ກໍຈະມີຄວາມຮັກໃຄ່ນັບຖື, ມີຄວາມສຸກ, ປະສົບຄວາມສຳເລັດໃນການດຳເນີນຊີວິດໃນດ້ານຕ່າງໆ. ອັນທີສອງ ສາສະໜານີ້ຊ່ວຍສະໜອງຄວາມຕ້ອງການດ້ານຈິດໃຈຂອງຄົນເຮົາ. ຄົນທຸກຄົນເກີດມານີ້ ຕ້ອງການຄວາມຫວັງ ແລະ ກຳລັງໃຈທີ່ຈະມີຊີວິດຢ່າງມີຄວາມສຸກ, ຈຶ່ງຈະເຫັນວ່າທຸກສາສະໜາມີຫຼັກປະຕິບັດນີ້ ສາມາດຕອບສະໜອງຄວາມຕ້ອງການຂອງເຮົາໄດ້ຢ່າງຈະແຈ້ງ. ອັນນີ້ທຸກສາສະໜາ ຕົນໂຍມທັງຫຼາຍ. ອັນທີສາມ ສາສະໜາຊ່ວຍໃຫ້ສັງຄົມມີຄວາມສະຫງົບສຸກ. ຖ້າສະມາຊິກໃນສັງຄົມນີ້ນຳຫຼັກທຳຄຳສັ່ງສອນທາງສາສະໜາມາປະພຶດປະຕິບັດ, ວາງຕົນໃຫ້ເປັນຄົນດີ, ຮັກສາກາຍ, ຮັກສາວາຈາ, ຮັກສາໃຈ, ບໍ່ໃຫ້ມັນໄປສ້າງຄວາມຊົ່ວ, ບໍ່ໃຫ້ມັນໄປກະທົບກະທັ່ງຄົນອື່ນ, ບໍ່ໃຫ້ມັນໄປກະທົບກະທັ່ງຕົນເອງ. ສັງຄົມຍ່ອມຢູ່ກັນດ້ວຍຄວາມສະຫງົບສຸກອອກ ຕົນໂຍມທັງຫຼາຍ. ອັນນີ້ນີ້ ໃຫ້ເຮົາເຂົ້າໃຈ, ໃຫ້ເຮົາສຶກສາໄວ້ວ່າ, ຈຳໄວ້ວ່າອົງປະກອບຂອງສາສະໜາມີຫຍັງ? ບໍ່ໄດ້ສະເພາະຊາວພຸດເນາະ ດອກຕາ. ເອົາທັງອົງປະກອບຂອງພະສາສະໜາມີຫົກຢ່າງໃນທາງພຸດທະສາສະໜາເດ້. ມີຫຍັງແດ່? ເອົາໃນທາງສາສະໜາອື່ນ ທີ່ເປັນສາສະໜາຄຣິດ, ອິດສະລາມ, ພາມ, ອິນດູ, ສິກ ມີຫຍັງກະຢ່າ. ອັນນີ້ ອົງປະກອບຂອງສາສະໜາຂອງແຕ່ລະສາສະໜາກໍມີເບິດອອກ ຕົນໂຍມທັງຫຼາຍ. ຫົກຢ່າງຄືກັນ ແຕ່ວ່າແຍກອອກມາ ມີຫຍັງແດ່? ຊິເປັນ ສົມມຸດວ່າພາມ ຄືພາມ ອົງປະກອບຂອງພາມນີ້ຄືຫຍັງ? ອົງປະກອບຂອງສາສະໜາພາມກໍຄື ອັນທີໜຶ່ງກໍຄືພະເວດ, ອັນທີສອງພາມ, ແລ້ວພາມນີ້ກໍມີບ່ອນຢູ່ ກໍເພິ່ນເອີ້ນວ່າເປັນສິມ, ເປັນວິຫານຂອງພາມ. ພິທີຂອງພາມຄືຫຍັງ? ພິທີກຳຄືພິທີຊຳລະບາບ, ພິທີບູຊາເທວະດາ, ນີ້ຄືພິທີຂອງພາມອອກ ຕົນໂຍມທັງຫຼາຍ. ສາສະດາຂອງພາມກໍ ແລ້ວຄຳພີຂອງພາມຄືພະເວດ. ແລ້ວສິ່ງທີ່ເປັນນັກບວດຂອງພາມຄືຫຍັງ? ກໍຄືທີ່ວ່າພວກພາມທັງຫຼາຍນີ້ລະ. ສາສະໜາພາມກໍມີກຸຕິວິຫານ ມີຫຍັງແບບເຮົານີ້ລະ ອອກ ຕົນໂຍມທັງຫຼາຍ. ສະໄໝກ່ອນອາດຈະຍັງບໍ່ເປັນວັດເປັນວາ, ແຕ່ຄູ່ມື້ນີ້ກໍອາດຊິເປັນວັດເປັນວາ ທີ່ວ່າ ຫຼັງຈາກທີ່ວ່າພຸດທະເຈົ້າຂອງເຮົາເພິ່ນໄດ້ຕັດສະຮູ້ເປັນພະບໍລົມສາສະດາສຳມາສຳພຸດທະເຈົ້າແລ້ວ, ກໍໄດ້ສ້າງກຸຕິວິຫານເປັນຫຼັກເປັນຖານ, ເຮັດເປັນວັດເປັນວາຈົນດີ. ພາມເຫັນພາມກໍເລີຍຖືວ່າເຮັດໃຫ້ເປັນແບບດຽວກັນ, ເຮັດໃຫ້ເປັນວັດເປັນມາດຕະຖານແບບດຽວກັນ. ອັນນີ້ນີ້ຄືອົງປະກອບ. ແລ້ວການທີ່ເຮົາຊິບຳລຸງຮັກສານີ້ ພໍ່ທິເດດ, ໂດຍ ມື້ກ່ອນກໍອອກຕົນໂຍມໄດ້ຟັງໄປແລ້ວ, ເຮົາຊິບຳລຸງຮັກສາພະພຸດທະສາສະໜານີ້ໃຫ້ຖືກຕ້ອງຕາມພຸດທະປະສົງ ກໍຄືຫຼັງຈາກພຸດທະອົງປະລິນິບພານໄປແລ້ວນີ້ ເພິ່ນກໍໄດ້ຝາກໄວ້ກັບພຸດທະບໍລິສັດສີ່ ເວົ້າເລື່ອງການທີ່ວ່າດຳລົງຮັກສາພະສາສະໜານີ້ ອາໄສພະທຳວິໄນນີ້ເປັນມາດຕະຖານໃນການຮັກສາ. ໂດຍ ຂ້ານ້ອຍ ມາດຕະຖານໃນການຮັກສາ ອັນທີໜຶ່ງນີ້ຄືການເຜີຍແຜ່, ການເຜີຍແຜ່ ແລະ ການສືບທອດພະສາສະໜາ, ໂດຍສະເພາະນີ້ ພຸດທະອົງປະກາດພະສາສະໜາໃນຄັ້ງທຳອິດ, ເທດສະໜາກັນທຳອິດນີ້ຄືທຳມະຈັກກັບປະວັດຕະນະສູດໃຫ້ແກ່ບັນຈະວັກຄີ. ໂດຍ ໃຫ້ແກ່ບັນຈະວັກຄີຫ້າອົງນີ້ ກໍຄືເຮົາໄດ້ຮູ້ວ່າພະອັນຍາໂກນທັນຍານີ້ໄດ້ບັນລຸທຳ ໄດ້ເຫັນທຳກ່ອນໝູ່, ຫຼັງຈາກນັ້ນກໍອົງທີສອງ ອົງທີສາມຕາມມາ. ຫຼັງຈາກທີ່ວ່າໄດ້ບັນຈະວັກຄີ ຕອນພຸດທະອົງຕັດສະຮູ້ໃໝ່ໆ ກໍມີພະພຸດ ແລ້ວກໍພະທຳ ຍັງບໍ່ມີພະສົງ. ຍັງບໍ່ມີພະສົງ. ຫຼັງຈາກມາເທດໃຫ້ບັນຈະວັກຄີ ແລ້ວກໍມີພະສົງເກີດຂຶ້ນອົງທຳອິດຂອງໂລກ ຄືພະອັນຍາໂກນທັນຍາ. ຕໍ່ມາກໍຫຼັງຈາກສະແດງທຳມະຈັກກັບປະວັດຕະນະສູດ ແລ້ວກໍເທດອີກອັນທີສອງ ຄືອະນັດຕະລັກຂະນະສູດ. ໂດຍ ຂ້ານ້ອຍ ເທດໃຫ້ຫ້າອົງນີ້ຟັງ ກໍໄດ້ເຂົ້າໃຈ ໄດ້ບັນລຸ ໄດ້ສະແດງທຳຕົວນີ້ໃຫ້ຟັງແລ້ວ ກໍໄດ້ອອກໄປປະກາດພະສາສະໜາ ໄດ້ເຜີຍແຜ່ພະທຳຄຳສັ່ງສອນ ແລ້ວອອກຕົນໂຍມທັງຫຼາຍກໍໄດ້ຮູ້ໄດ້ເຫັນວ່າ ໂດຍສະເພາະທີ່ພະອັດສະສິ ກໍຄືພະສາລີບຸດກັບພະໂມກຄັນລາ ໂດຍ ທັງສອງນີ້ໄດ້ເຫັນກໍເກີດຄວາມເຫຼື້ອມໃສສັດທາ. ແລ້ວສະໄໝກ່ອນເຂົາເຈົ້າຖາມກັນນີ້ ເຂົາເຈົ້າຊິຖາມວ່າ ທ່ານເປັນສະມະນະໃນສາສະດາອົງໃດ? ໂດຍ ແລ້ວພະສາສະດາຂອງທ່ານສອນອີ່ຫຍັງ? ເຂົາເຈົ້າຊິຖາມຈັ່ງຊີ້. ແຕ່ເຮົາຄູ່ມື້ນີ້ເຮົາຖາມກັນບໍ່ຖາມແບບນີ້ ພໍທີ່ເດ ສ່ວນຫຼາຍໄປວັດນັ້ນເປັນຈັ່ງໃດ? ໄປວັດນີ້ເປັນຈັ່ງໃດ? ໂດຍ ຄູບາອາຈານເປັນຈັ່ງໃດ? ເພິ່ນຈັດພິທີຫຼູຫຼາເປັນຈັ່ງໃດ? ຈັດພິທີຄັກບໍ່? ເພິ່ນສ້າງນັ້ນສ້າງນີ້ຄັກບໍ່? ເຮົາບໍ່ຖາມວ່າຄູບາອາຈານເພິ່ນນຳເອົາຫຼັກທຳຄຳສັ່ງສອນຂອງພະສາສະດາມາເຜີຍແຜ່ຖືກຕ້ອງບໍ່? ມາເວົ້າມາກ່າວຖືກຕ້ອງບໍ່? ແຕ່ເຮົາພາກັນໄປຖາມທາງອື່ນຫຼາຍກວ່າ. ໃນພຸດທະປະຫວັດນັ້ນ ພະສາລີບຸດ ກ່ອນເພິ່ນຈະເປັນພະສາລີບຸດ ເພິ່ນເປັນຄາລະວາດ ເພິ່ນມີຊື່ວ່າອຸປະຕິສະນະ. ອຸປະຕິສະ. ເພິ່ນບັງເອີນໄປເຈີພະອັດສະສິ ບໍ່ທັນໄດ້ລົມຫຍັງຂະນ້ອຍ, ເພິ່ນເຫັນແຕ່ກິລິຍາຈະລະນາທີ່ງົດງາມ, ເພິ່ນເກີດເຫຼື້ອມໃສແລ້ວ ເພິ່ນຈຶ່ງສົນໃຈເຂົ້າໄປອຸປະຖາກ ຮັບໃຊ້ກ່ອນ. ຕອນເພິ່ນສັນເພນລຽບຮ້ອຍແລ້ວ ເພິ່ນຈຶ່ງສອບຖາມ ເປັນມາລະຍາດທີ່ດີຂອງນັກປາດຂະນ້ອຍ. ນັ້ນຄືຄົນສະໄໝກ່ອນ. ໂດຍຂະນ້ອຍ. ແຕ່ພໍ່ແມ່ເຮົາເຂົາເຈົ້າກໍສືບມາ ພໍ່ອອດຕິເດດ. ແຕ່ວ່າ ໂດຍ ກົງກັນຂ້າມໃນປັດຈຸບັນນີ້ ຄົນເຮົາສະໄໝຄູ່ມື້ນີ້ ສະເພາະເຮົາອາດບໍ່ຄ່ອຍສົນໃຈ ບໍ່ຮູ້ຈັ່ງໃດ ບາງທີເຫັນຄູບາອາຈານເຮົາບໍ່ສົນໃຈວ່າ ເປັນຈັ່ງໃດອາຈານ ມີຫຍັງຊິແນະນຳໃຫ້ຂ້ານ້ອຍບໍ່? ມີຫຍັງຊິທຳມະດີໆ ຂໍ້ໃດທີ່ພະສາສະດາສອນ ໂດຍ ອາຈານພໍມີບໍ່? ບາງທີເຫັນກໍບອກ ອາຈານ ອາຈານມີຂອງດີໃຫ້ຂ້ານ້ອຍຢູ່ບໍ່? ເຮັດຈັ່ງໃດມັນຊິທຳມາຄ້າຂາຍຂຶ້ນ? ມັນຍັງເຮັດຈັ່ງໃດມັນຈັ່ງຊິລ່ຳຊິລວຍ? ແທນທີ່ເຮົາຊິບອກ ພະສາສະດາເພິ່ນສອນຫຍັງ ເຮົາຊິຖາມວ່າ ພະສາສະດາເພິ່ນສອນຫຍັງແດ່ອາຈານ ທຳມະສຳລັບໃນການດຳເນີນຊີວິດ. ໂດຍ ເຮົາໄປຖາມກົງກັນຂ້າມໃນປັດຈຸບັນ ຖາມທຳຂອງພະພຸດທະອົງເພິ່ນ. ເຮົາຖາມຖືກຕ້ອງນີ້ ມັນກໍເປັນການເຜີຍແຜ່ ພໍ່ອອດຕິເດດ ເປັນການເຜີຍແຜ່ ເປັນການສືບທອດພະສາສະໜາທີ່ຖືກຕ້ອງອີກ. ອັນນີ້ນີ້ ເວົ້າເລື່ອງການສືບທອດນີ້ ຄັນເວົ້າແລ້ວ ໂດຍສະເພາະປະເທດທີ່ນັບຖືພຸດທະສາສະໜານີ້ ເຮົາໃນປັດຈຸບັນເຂດສຸວັນນະພູມເຮົາ ຊິມີທັງລາວເຮົາ ມີທັງພະມ້າ ມີທັງໄທ ມີທັງກຳປູເຈຍ ກຳປູເຈຍຄືກຳປູເຈຍນີ້ ເພາະວ່າພະເຈົ້າອະໂສກມະຫາລາດເພິ່ນໄດ້ແຕ່ງລູກຊາຍລູກສາວເພິ່ນເອົາພຸດທະສາສະໜາເຂົ້າມາສູ່ບ້ານເຮົາເມືອງເຮົາ ໄດ້ໃຫ້ພຸດທະສາສະໜາມີມາໃນເຖິງປັດຈຸບັນ ກໍຄືການສືບທອດ ການເຜີຍແຜ່ທີ່ຖືກຕ້ອງ ເພື່ອຊິເຮັດຫຍັງ? ເພື່ອໃຫ້ສັງຄົມມີຄວາມສັນຕິພາບ, ໃຫ້ສັງຄົມຢູ່ຮ່ວມກັນດ້ວຍສັນຕິ, ໃຫ້ສັງຄົມຢູ່ຮ່ວມກັນດ້ວຍຄວາມເຂົ້າໃຈ. ອັນທີໜຶ່ງກໍຄືການເຜີຍແຜ່ທີ່ເຮົາຮັກສາພຸດທະສາສະໜາ, ເພາະການສຶກສາຄືຫຍັງອອກຕົນທັງຫຼາຍ? ການສຶກສາຖືວ່າເປັນການສົ່ງເສີມ. ເຮົາຟັງຄືກັນ, ເຮົາຟັງຖືວ່າເປັນການສົ່ງເສີມ ພໍ່ອອດຕິເດດ. ການຟັງຖືວ່າເປັນການສຶກສາຄືກັນ. ສຸຕະ ແນ່ນອນແຫຼະ ຖືວ່າສຸຕະ ສຸຕະມະຍະປັນຍາ, ປັນຍາເກີດມາຈາກການຟັງ. ການຟັງຖືວ່າເປັນການເຜີຍແຜ່, ຖືວ່າເປັນການຮັກສາ, ເປັນການສືບທອດຄືກັນ. ພຸດທະສາສະໜານີ້ ໂດຍສະເພາະພຸດທະອົງເພິ່ນຕັດໄວ້ ກ່າວໂດຍສະຫຼຸບການຮັກສາພຸດທະສາສະໜາຄື ພຸດທະບໍລິສັດສີ່ຂອງເຮົານີ້ຕ້ອງສົນໃຈເລື່ອງການປະລິຍັດ. ປະລິຍັດຄືຫຍັງ? ປະລິຍັດຄືການຮຽນຮູ້. ໂດຍ ຮຽນຮູ້ຢ່າງດຽວແຕ່ທິດສະດີຍັງບໍ່ພໍ. ຖ້າມີແຕ່ຮູ້ແຕ່ທິດສະດີ, ຮູ້ແຕ່ໃນປຶ້ມ, ຮູ້ແຕ່ໃນເຈ້ຍ, ຮູ້ແຕ່ໃນປຶ້ມ, ຮູ້ແຕ່ໃນເຈ້ຍ, ເວົ້າຕາມປຶ້ມຕາມເຈ້ຍນີ້ໄດ້, ຖ້າຍັງບໍ່ປະຕິບັດ ຖືວ່າຍັງບໍ່ເປັນການສືບທອດ, ຖືວ່າຍັງບໍ່ເປັນການຮັກສາ. ເພິ່ນຈຶ່ງບອກວ່າປະລິຍັດປະຕິບັດ. ປະຕິບັດຄືການລົງມືເຮັດ, ລົງມືທຳ. ຄືກັນກັບເຮົາຊິເຮັດນານີ້ ອອກຕົນໂຍມທັງຫຼາຍ, ເຮົາໄປສຶກສາວ່າ ໂອ້ ພໍເຮົາຟັງອີ່ພໍ່ອີ່ແມ່ເວົ້າວ່າ ເອົາ ລູກ ມື້ນີ້ຕົກກ້າໃຫ້ພໍ່ແມ່ແດ່ເດີ, ຕົກກ້າແດ່. ພໍ່ບອກວິທີຊິຕົກກ້ານີ້ຕ້ອງເຮັດຈັ່ງໃດ? ເຈົ້າຕ້ອງເອົາເຂົ້າປູກໄປແຊ່ນ້ຳໄວ້ກ່ອນຈັກສອງສາມຄືນ. ເຂົ້າປູກນີ້ຕ້ອງເລືອກແນວພັນດີໆ ລູກຕ້ອງເລືອກ. ບາງທີມັນມີເຂົ້າດໍປະສົມເຂົ້າເຈົ້າ ພໍ່ອອດຕິເດດ. ເພາະວ່າພໍ່ແມ່ເພິ່ນເຄີຍສອນ ເຂົ້າດໍບາງທີມັນປະສົມເຂົ້າເຈົ້າ ລູກຕ້ອງເລືອກຊະກ່ອນ. ເລືອກແລ້ວເຮັດຈັ່ງໃດບັດນີ້? ຊິເອົາແນວເປັນແນວເຂົ້າປູກນີ້ ຕ້ອງໄປເອົາໄວ້ແນວຕ່າງຫາກ. ໄປກ່ຽວມັນແລ້ວກໍຕ້ອງເລືອກອີກວ່າມັນມີຮວງເຂົ້າເຈົ້າປະສົມບໍ່ ມີຮວງເຂົ້າດໍ ມີຮວງເຂົ້າງັນ ແມ່ນຫຍັງປະສົມບໍ່ ເລືອກອອກ ແຍກອອກ. ສົມມຸດເຮົາຊິເອົາເຂົ້າງັນປີນີ້ຕົກກ້າ ເຮົາກໍແຍກເອົາແຕ່ເຂົ້າງັນມາ ແລ້ວກໍໃສ່ກະເປົາໄວ້. ເຖິງເວລາຮອດເດືອນ 6 ເດືອນ 6 ອອກໃໝ່ບໍ່ ເດືອນ 5 ນີ້ໄຖຫຸດແລ້ວ ເດືອນ 6 ອອກໃໝ່ຫຍັງ ເອົາໄປແຊ່ນ້ຳຈັກສາມຄືນຊະກ່ອນ ກ່ອນຊິໄປ ຫຼັງຈາກທີ່ວ່າເອົາເຂົ້າແຊ່ນ້ຳແລ້ວ ກ່ອນເຮົາຊິເຮັດຕະກ້າ ເຮົາຄວນຕຽມຈັ່ງໃດ? ພໍ່ແມ່ ພໍ່ເພິ່ນແນະນຳ ແມ່ເພິ່ນແນະນຳຊີ້ ກ່ອນຊິໄປຕົກກ້ານີ້ ລູກຕ້ອງໄຖຊະກ່ອນ. ໂດຍ ໄຖຢ່າງດຽວຍັງບໍ່ພໍ ພໍ່ອອດຕິເດດ ເພິ່ນເອີ້ນວ່າໄຖຫຸດ. ໄຖຫຸດນານີ້ຄືໄຖຕຽມແລ້ວ. ໂດຍ ໄຖຕຽມນີ້ເທື່ອທີໜຶ່ງ ເທື່ອທີສອງນີ້ຄືເອົາລົງ ກ່ອນທີ່ຕົກກໍຕ້ອງມາໄຖ ແລ້ວກໍຕ້ອງຄາດອີກ. ໄຖຢ່າງດຽວຍັງບໍ່ພໍ ຄັນໄຖຢ່າງດຽວມັນຈະເປັນກ້ອນໃຫຍ່ ຫວ່ານມັນກໍບໍ່ໄດ້ ຕ້ອງຄາດໃຫ້ດິນມັນມຸ່ນ. ຕ້ອງມີເປັນຂັ້ນຕອນ ເປັນລຳດັບ. ຕ້ອງຂັ້ນຕອນເປັນລຳດັບ ຕ້ອງຄາດໃຫ້ມຸ່ນຊະກ່ອນ. ໂດຍ ໃຫ້ມຸ່ນແລ້ວຢ່າງດຽວຍັງບໍ່ພໍ ຕ້ອງສ້ອມຄັນນາອີກ. ສ້ອມຄັນນາແລ້ວຢ່າງດຽວຍັງບໍ່ພໍ ຕ້ອງເກັບອີກ. ບາງທີໃນນາມັນມີຫຍ້າຍຸບ ມີຫຼາຍໆຫຍ້າ. ພໍ່ແມ່ເພິ່ນແນະນຳຈັ່ງຊີ້ ມີຫຼາຍໆຫຍ້າ ລູກນີ້ກໍນັ່ງຟັງຢູ່ ເອົາຟັງ. ແລ້ວຫຼັງຈາກນັ້ນເຮັດຈັ່ງໃດ? ແລ້ວກະຕຽມເຂົ້າປູກທີ່ເຮົາແຊ່ນ້ຳສາມຄືນສີ່ຄືນນັ້ນມາ ເອົາສາມຄືນປົກກະຕິຫຼັກໆ ເອົາມາແລ້ວເຮັດຈັ່ງໃດ? ເອົາມາແລ້ວການຫວ່ານນີ້ກໍຕ້ອງ ບໍ່ແມ່ນຊິກຳບາດດຽວເຕັມມືລະຫວ່ານ ຕ້ອງອາດຊິກຳໜ້ອຍໆ ແລ້ວກໍຄ່ອຍຫວ່ານໄປ ໄປໃຫ້ມັນສະໝ່ຳສະເໝີ. ພໍ່ແມ່ເພິ່ນສອນຈັ່ງຊີ້. ຫຼັງຈາກທີ່ວ່າແລ້ວແລ້ວ ຈັ່ງໃດ ຫວ່ານແລ້ວຢ່າງດຽວຍັງບໍ່ພໍ ບັດນີ້ຕ້ອງເຮັດຮົ້ວອີກຕະກ້າ. ໂດຍ ແມ່ນຫວ່ານແລ້ວກໍຖິ້ມໄປເລີຍ. ຄັນບໍ່ເຮັດຮົ້ວກັນ ຈັກໜ້ອຍໄກ່ມັນກໍມາກິນ ຈັກໜ້ອຍງົວຄວາຍມັນກໍມາຍ່ອງ. ມັນເກີດເປັນກະ ຫຼັງຈາກທີ່ວ່າເຮັດຮົ້ວແລ້ວມັນງາມ ກ່ອນຊິເອົາໄປດຳໄດ້ຕ້ອງຂະໜາດໃດ ຕ້ອງພະຍາຍາມ ຕ້ອງໃຫ້ມັນຍາວສອງສາມຂໍ້ມືກ່ອນບໍ່ ຫຼືວ່າຈັກ ຄັນມັນຍາວເກີນໄປມັນກໍຊິເກີດບັ້ງ ດຳບໍ່ໄດ້ອີກ ໄປຫັກຄໍມັນກໍຊິບໍ່ງາມ. ໂດຍ ພໍ່ແມ່ເພິ່ນແນະນຳຈັ່ງຊີ້. ແລ້ວຖ້າລູກຟັງຊື່ໆນີ້ ຟັງແລ້ວກໍ ຂັ້ນຕອນແບບນີ້ ຖ້າບໍ່ລົງມືປະຕິບັດນີ້ ຖາມວ່າລູກຊິຮູ້ບໍ່ ພໍ່ທິເດດ? ໂດຍ ບໍ່ຮູ້ເລີຍວ່າມັນເປັນຈັ່ງໃດ ທີ່ພໍ່ແມ່ກ່າວມາ. ຂ້ານ້ອຍເຈີປະສົບການຕົວຈິງເລີຍ ຂ້ານ້ອຍ ປະລິຍັດ ປະຕິບັດ ປະຕິເວດຂອງພະພຸດທະອົງນີ້ ທີ່ຈິງທຳຂອງພຸດທະອົງນີ້ປະເສີດຈິງເນາະ ຂ້ານ້ອຍ ປະເສີດຈິງ. ແຕ່ວ່າຂ້ານ້ອຍເຫັນບາງຄົນເນາະ ກໍເຈີມາຫຼາຍຄົນ ເພິ່ນລົມມາ ເພິ່ນກໍວ່າເພິ່ນສັດທາໃນພຸດທະສາສະໜາ ກໍເຮັດມາຫຍັງໝົດເລີຍເນຍ ສຶກສາທຳກໍສຶກສາ ແຕ່ເວລາເອື້ອຍອ້າຍມີບັນຫາ ບໍ່ເຫັນວ່າທຳຂອງພະພຸດທະອົງນີ້ຈະມາຊ່ວຍຫຍັງ. ຂ້ານ້ອຍວ່າບັນຫາຂອງເພິ່ນນັ້ນ ເພິ່ນສຶກສານັ້ນ ບໍ່ຮູ້ວ່າເພິ່ນສຶກສາເຖິງເຂົ້າເຖິງແກ່ນ ແຕ່ພຽງປະລິຍັດ. ໂດຍ ຂ້ານ້ອຍ ເຖິງສຶກສາເຂົ້າເຖິງແກ່ນ ແຕ່ເພິ່ນບໍ່ປະຕິບັດ ບໍ່ເອົາມາປະຕິບັດຕົວຈິງ ມັນກໍບໍ່ເກີດຜົນ. ຂ້ານ້ອຍ ເຖິງຈະສຶກສາພະໄຕປິດົກເປັນເຫຼັ້ມໆ ຂ້ານ້ອຍ ຮູ້ແຕ່ທິດສະດີ ຮູ້ແຕ່ພຽງຜິວເຜີນ ບາງທີກໍມາເດົາເອົາເອງກໍມີ ແຕ່ບໍ່ເຄີຍລົງມືປະຕິບັດ ແລ້ວກໍມັນກໍເລີຍທີ່ວ່າເກີດເປັນຄວາມປະໝາດ. ວ່າພະໄຕປິດົກເປັນເຫຼັ້ມນີ້ ອ້າຍນີ້ອ່ານໝົດລະ. ຄວາມປະໝາດນີ້ ພະພຸດທະເຈົ້າເພິ່ນບອກເປັນທາງມາແຫ່ງຄວາມຈິບຫາຍ ບໍ່ແປກເລີຍ ພໍ່ທິເດດເພິ່ນບອກ. ຖ້າເຮົາບໍ່ໄດ້ສຶກສາໃນພຸດທະສາສະໜາ ໃນຖານະທີ່ເຮົາເປັນຊາວພຸດ ບໍ່ໄດ້ສຶກສາລະອຽດແລ້ວ ເຮົາເບິ່ງແຕ່ພຽງທິດສະດີ ເບິ່ງແຕ່ພໍຜິວເຜີນ ບໍ່ໄດ້ລົງມືປະຕິບັດ ກໍບອກ ໂອ້ຍ ປະຕິບັດໄປມັນຊິໄດ້ປະໂຫຍດຫຍັງ ມັນຊິມີຜົນຫຍັງກັນ ວ່າການປະຕິບັດມັນເປັນໜ້າທີ່ຂອງນັກບວດ ເປັນໜ້າທີ່ຂອງຄູບາອາຈານ ເປັນໜ້າທີ່ຂອງໄອ້ຈົວ ເປັນໜ້າທີ່ຂອງແມ່ຂາວ ຄົນບາງຄົນກໍຄິດໄປຂະໜາດນັ້ນ ພໍ່ທິເດດ. ແຕ່ຈິງການປະຕິບັດນີ້ ມັນເປັນໜ້າທີ່ຂອງທຸກຄົນ ທຸກຄົນ. ບາງທີຢູ່ໃນຄອບຄົວເຮືອນຊານ ທີ່ອອກໄປປະຕິບັດນີ້ ພໍ່ອອກຄິດວ່າແມ່ອອກຜິດປົກກະຕິ ກໍອອກຕົນຍາດໂຍມໂທເຂົ້າມາຖາມ ພໍ່ທິເດດ ໂທມາເວົ້າຈັ່ງຊີ້ວ່າ ອາຈານ ຄັນວ່າໄປປະຕິບັດທຳແລ້ວ ພໍ່ອອກວ່າຂ້ານ້ອຍຜິດປົກກະຕິ. ແມ່ອອກຖາມລາວຢູ່ວ່າ ເປັນຫຍັງຄືວ່າຜິດປົກກະຕິ? ເອົ້າ ພໍ່ອອກລາວຄິດວ່າການປະຕິບັດທຳມັນເປັນໜ້າທີ່ຂອງນັກບວດ. ອັນນີ້ເປັນຄວາມເຂົ້າໃຈຜິດ ອອກຕົນໂຍມທັງຫຼາຍ. ເພາະສະນັ້ນ ການປະຕິບັດນີ້ຖືວ່າເປັນການສືບທອດ ອອກຕົນໂຍມທັງຫຼາຍ. ເຮົາຢ່າຄິດວ່າ ການປະຕິບັດຖືວ່າເປັນການສືບ ຖ້າເຮົາຮູ້ພຽງແຕ່ຜິວເຜີນ ແລ້ວກໍມາເດົາເອົາເອງ ມາຄົ້ນເດົາສຸ່ມສີ່ສຸ່ມຫ້ານີ້ ເຮົາຊິເກີດຄວາມປະໝາດ ແລ້ວມັນຊິເປັນທາງມາແຫ່ງຄວາມຈິບຫາຍ. ຄວາມຈິບຫາຍຄືຫຍັງ? ເຮົາຊິເປັນຄົນປຶກບໍ່ຮູ້ເລີຍ ພໍ່ທິເດດ. ເຮົາຊິບໍ່ຮູ້ວ່າພະສາສະດາສອນອີ່ຫຍັງ ເພາະເຮົາບໍ່ລົງມືປະຕິບັດເດ້. ໂດຍ ຂ້ານ້ອຍ ແມ່ນລະ. ອ່ານພະໄຕປິດົກໝົດເປັນເຫຼັ້ມ ແຕ່ບໍ່ເອົາມາປະຕິບັດນີ້ກໍບໍ່ເກີດຜົນຫຍັງເລີຍ. ມັນບໍ່ເກີດຜົນ. ຂ້ານ້ອຍຢືນຢັນໄດ້ວ່າທຳຂອງພະອົງດີຈິງນີ້ ຄືຄອບຄົວແມ່ປານີເນາະ ຂ້ານ້ອຍເນາະ. ນອກຈາກເພິ່ນຈະສຶກສາທຳຂອງພະອົງເຂົ້າເຖິງແກ່ນແລ້ວ ເພິ່ນຍັງລົງມືປະຕິບັດ ຫາເວລາໄປປະຕິບັດ ຄືເອົາພຸດທະວະຈະນະສະເພາະ ຊີວິດຄອບຄົວເພິ່ນກໍມີແຕ່ຄວາມຈະເລີນຂຶ້ນ ຄວາມສາມັກຄີ ຄວາມເຂົ້າໃຈປອງດອງ ທຸກຢ່າງໃນເຮືອນຮົ່ມເຢັນໄປໝົດ. ຂໍຍົກອີກຕົວຢ່າງຜູ້ໜຶ່ງກໍໄດ້ ບັງເອີນຂ້ານ້ອຍໄປເຈີເອື້ອຍເພິ່ນຜູ້ໜຶ່ງຢູ່ງານລ້ຽງ ສອງສາມມື້ກ່ອນ ເພິ່ນຊື່ເອື້ອຍຄຳຮູ້ ຈະເລີນພອນ. ເພິ່ນວ່າເພິ່ນຫາທີ່ເພິ່ງມາຕະຫຼອດ ໄປຫາໝໍດູໝໍເດົາໝໍຫຍັງມາຕະຫຼອດ ໄປຈັ່ງໃດມັນກໍບໍ່ແມ່ນຂອງຈິງ ບໍ່ແມ່ນຂອງແທ້ ມີແຕ່ຕົວະຕົ້ມຕຸນກັນ ບໍ່ມີຜົນຫຍັງດີ. ຫັນມາຫາພຸດທະສາສະໜາ ກໍເລືອກວ່າຊິເພິ່ງອົງໃດ ກໍເລີຍມາສຶກສາທຳພຸດທະວະຈະນະຂອງພະພຸດທະອົງນີ້. ເພິ່ນກໍວ່າທັງສຶກສາທັງຟັງ ມື້ໜຶ່ງເປັນ 8 ຊົ່ວໂມງ ແລ້ວກໍເອົາມາປະຕິບັດ ຊີວິດເພິ່ນກໍດີຈິງ. ຈະເລີນພອນ. ດີຈິງ ຂະໜາດ ຄັນເຮົາປະຕິບັດເຮົາໄດ້ຜົນຈິງບໍ່? ໂດຍ ຂ້ານ້ອຍ ມັນເປັນຈັ່ງຊັ້ນ. ຄັນເຮົາຄືເວົ້າມາ ເວົ້າເລື່ອງການປະລິຍັດນີ້ ຖາມວ່າດີບໍ່? ການອ່ານ ການຟັງດີບໍ່? ດີ ເພາະວ່າມັນເຮັດໃຫ້ເຮົາເກີດປັນຍາ. ແຕ່ຖ້າອ່ານແລ້ວ ຟັງແລ້ວ ມົວແຕ່ລັງເລສົງໄສ ບໍ່ລົງມືປະຕິບັດ ຖາມວ່າມັນໄດ້ຜົນບໍ່? ເປັນດຽວກັບໝໍເຂົາເຈົ້າແນະນຳວ່າ ເວົ້າຢູ່ຕະຫຼອດ ຍົກຕົວຢ່າງຕະຫຼອດ ອອກຕົນໂຍມທັງຫຼາຍວ່າ ເຮົາເຈັບຫົວ ເຮົາເຈັບຫົວໄປເອົາແລ້ວ ໝໍເຂົາເຈົ້າຈັດຢາທີ່ເຈັບຫົວໃຫ້ ບອກວ່າກິນສາມເວລາຫຼັງອາຫານ. ພໍເອົາມາແລ້ວ ໝໍເຂົາເຈົ້າບອກກິນສາມເວລາຫຼັງອາຫານ ເຮົາເຈັບຫົວຢູ່ ເຮົາກິນເຂົ້າແລ້ວ ເຮົາກິນເຂົ້າກິນອາຫານມັນສຳເລັດເສັດສິ້ນແລ້ວ ຈະກິນບໍ່ກິນ ຈັບມາແຍງຢູ່ ເຮົາກໍຈັບມາແຍງຢູ່ ບາງທີກໍເອົາຕັ້ງເອົາໄວ້ໃນຕູ້ ແລ້ວກໍນັ່ງແຍງຢູ່. ໝໍບອກ ໂອ້ ມັນຕ້ອງກິນສາມເວລາຫຼັງອາຫານ ແລ້ວກໍມານັ່ງດົມກິນມັນຢູ່ ຖາມວ່າມັນເຊົາບໍ່? ມັນກໍບໍ່ເຊົາດອກ. ແຕ່ວ່າມັນ ຖາມວ່າການຮູ້ ການສຶກສາປະລິຍັດດີບໍ່? ດີໃນຂັ້ນໜຶ່ງ. ໂດຍ ຂ້ານ້ອຍ ແຕ່ວ່າຖ້າຊິໃຫ້ດີຕໍ່ໄປ ຖ້າຊິໃຫ້ເຫັນຄວາມເປັນຈິງ ຖ້າຊິໄດ້ຜົນທີ່ສຸດ ກໍຄືຕ້ອງນຳມາປະຕິບັດ ມາປະຕິບັດ. ທິດສະດີນີ້ເປັນສິ່ງທີ່ເຍືອງທາງ ໃບດຽວກັບເຮົານີ້ ພໍ່ອອກທິເດດ ໃບດຽວກັບເຮົາຕິດຕັ້ງແລ້ວ ຕິດຕັ້ງໄຟຟ້າໄວ້ໃນເຮືອນນີ້ ຕິດຕັ້ງສາຍ ຕິດຕັ້ງຫຍັງຄັກແນ່ແລ້ວ ບ່ອນເປີດແມ່ນຫຍັງ ສະວິດແມ່ນຫຍັງມີຄົບ ເຮົາມີຄົບທຸກຢ່າງແລ້ວ ນັ້ນຄືປະລິຍັດ. ໂດຍ ຂ້ານ້ອຍ ແຕ່ພໍຄ່ຳມາປັບ ບັດນີ້ເຮົາບໍ່ເປີດ ເຮົາບໍ່ລົງມືປະຕິບັດ ບອກວ່າໄຟມຶງເປີດເອງເດີວ່າຊັ້ນ ເປີດໄຟເອງເດີ ເຖິງເວລາຄ່ຳແລ້ວນີ້. ຄົນບາງຄົນ ອາຈານ ຄູ່ມື້ມັນມີແບບລະບົບອໍໂຕເມຕິກ ເຖິງເວລາມັນມືດມັນເປີດເອງ ມີຢູ່ ແຕ່ມັນບໍ່ຂະໜາດນັ້ນດອກ ຕົນໂຍມທັງຫຼາຍ. ເອົາ ບອກວ່າໄຟເປີດເອງ ຖາມວ່າໄຟມັນຊິເປີດບໍ່? ມັນບໍ່ເປີດດອກ. ເຮົາຮູ້ແລ້ວ ເຮົາສຶກສາແລ້ວ ເຮົາຕິດຕັ້ງສາຍມາຫຍັງຄັກແນ່ ເຮົາຮູ້ແລ້ວວິທີເປີດໝ່ອງນີ້ ປິດໝ່ອງນີ້ ແຕ່ຖ້າເຮົາບໍ່ລົງມືເອົາມືເຮົານີ້ໄປປິດໄປເປີດ ໄຟມັນຊິຮຸ່ງບໍ່? ມັນເປັນໄປບໍ່ໄດ້. ມັນຊິບໍ່ໃຫ້ແສງສະຫວ່າງເຮົາເດັດຂາດ ເຮົາຊິຢູ່ກັບຄວາມມືດຕະຫຼອດດອກ ຕົນໂຍມທັງຫຼາຍ. ພຽງແຕ່ເຮົາຮູ້ຊື່ໆ ຖ້າບໍ່ລົງມືປະຕິບັດ ການປະຕິບັດນະ ມັນເຮັດໃຫ້ເຮົາຮູ້ຈິງ ເຂົ້າໃຈຈິງ ເຫັນຜົນຈິງ ແລ້ວອັນທີ່ເຫັນຜົນຈິງ ເຂົ້າໃຈຈິງ ນັ້ນກໍຄືປະຕິເວດອັນທີສາມຕາມມາ. ປະຕິເວດໝາຍເຖິງຄວາມເຂົ້າໃຈ ໝາຍເຖິງການມີປັນຍາເຂົ້າໃຈ ຮູ້ວ່າອັນນີ້ຈິງ ຮູ້ວ່າອັນນີ້ຜິດ ຮູ້ວ່າອັນນີ້ຖືກ ຮູ້ວ່າອັນນີ້ນີ້ເປັນຂອງແທ້ແນ່ນອນແລ້ວ ບໍ່ຕ້ອງສົງໄສ ຮູ້ແຈ້ງ ຮູ້ແຈ້ງເຫັນຈິງໃນສັດຈະທຳທີ່ພະສາສະດາສອນ. ເພາະສະນັ້ນ ເຮົາຊິຈົບມາແຕ່ໃສກໍຢ່າ ຕົນໂຍມທັງຫຼາຍ ຖ້າເຮົາມາຄິດເອງ ເຮົາມາເດົາເອົາເອງ ເຮົາມາຄິດເອງເອີເອງນີ້ ຖ້າບໍ່ໄດ້ສຶກສາຢ່າງລະອຽດ ຖ້າບໍ່ໄດ້ລົງມືປະຕິບັດ ຖ້າບໍ່ເຂົ້າໃຈແຈ່ມແຈ້ງນີ້ ຢ່າໄປເວົ້າສຸມສີ່ ສຸມຫ້າ ສຸມ 10 ສຸມຫົກ ສຸມເຈັດ ສຸມແປດ ສຸມເກົ້າ ແມ່ນຫຍັງກໍຢ່າ ວ່າພະສາສະໜາຊ່ວຍຫຍັງບໍ່ໄດ້ ຖືພະສາສະໜາແລ້ວ ຖືພຸດທະສາສະໜາແລ້ວເຮັດໃຫ້ໂງ່ ປຽບເໝືອນເຕົ່າລ້ານປີ ເຮົາຢ່າປະໝາດ. ຄັນຊັ້ນເຮົາຊິບໍ່ເຫັນຫຍັງ ເຮົາຊິເປັນຄົນໂງ່ໄປ. ແຕ່ເວົ້າໃຫ້ແຮງ ພໍ່ອະທິເດດ ສະໄໝກ່ອນເພິ່ນບອກເລີຍ ພຸດທະເຈົ້າເພິ່ນບອກວ່າ ຄັນເປັນຈັ່ງຊີ້ ເຮົາຊິເປັນຄົນໂງ່ໄປຕະຫຼອດພົບຕະຫຼອດຊາດ. ບໍ່ແມ່ນວ່າໂງ່ໃນປັດຈຸບັນເດ້ ໂງ່ແບບຍາວນານຫັ້ນນະ ຕົນໂຍມທັງຫຼາຍ. ນີ້ບໍ່ແມ່ນເວົ້າແຮງ ກໍຄືພະສາສະດາເພິ່ນຕັດໄວ້ຈັ່ງຊີ້ ເພິ່ນບອກໄວ້ຈັ່ງຊີ້. ເພາະສະນັ້ນ ເຮົາຢາກຮູ້ແຈ້ງເຫັນຈິງ ກໍຄືຮຽນຮູ້ແລ້ວ ສຶກສາວິທີແລ້ວ ລົງມືປະຕິບັດ. ປະຕິບັດ ໂດຍປະຕິບັດ ຖ້າບໍ່ເຫັນດີຈິງ ກໍລອງມາລົມກັບ ຈຶ່ງລົມກັນໃໝ່ ຈຶ່ງມາລົມກັນໃໝ່ ເປັນຫຍັງຄືບໍ່ໄດ້ຜົນ ຈຶ່ງລົມກັນໄດ້. ລົມກັນໃໝ່. ພຸດທະສາສະໜາແມ່ນສາມາດສົນທະນາ ຫຼືວ່າ ກໍໄປດຽວກັບເຮົາໄປຄລີນິກຫັ້ນລະ ພໍ່ອະທິເດດ ເຮົາໄປຄລີນິກໄປຫາໝໍ ໝໍຈັດຢາຕົວນີ້ມາໃຫ້ກິນ ເອົາມາກິນແລ້ວ ໂອ້ ກິນປະຕິບັດຕາມໝໍແລ້ວ ສາມເວລາຫຼັງອາຫານແລ້ວ ແຕ່ວ່າອາການມັນຍັງບໍ່ດີຂຶ້ນ ຮູ້ສຶກວ່າມັນຍັງວິນໆວຽນໆຢູ່ ມັນມີຜົນຂ້າງຄຽງບໍ່? ໄປຫາໝໍ ໝໍຊິບອກ ໂອ້ ໝໍຊິຖາມວ່າ ເຈົ້າເຄີຍແພ້ຢາມາບໍ່? ເຈົ້າເກີດຕຸ່ມເກີດຄັນບໍ່? ເຮົາກໍຊິບອກ ໂອ້ ຂ້ອຍເປັນຕຸ່ມເປັນຄັນ ຂ້ອຍແພ້ຢາເດ້ ໝໍເຂົາເຈົ້າກໍຊິປ່ຽນຢາໃຫ້. ທຳມະຄືກັນດອກ ຕົນໂຍມທັງຫຼາຍ ສົມມຸດວ່າຕົວນີ້ບໍ່ເໝາະສົມສຳລັບເຮົາ ເຮົາຊິເປັນນັກທຸລະກິດບໍ່ ພໍ່ອະທິເດດ ຫຼືວ່າເປັນນັກທຸລະກິດ ເປັນພໍ່ຄ້າ ເປັນແມ່ຄ້າ ເປັນຊາວໄຮ່ຊາວນາ ເປັນນັກຮຽນນັກສຶກສາ ທຳຂອງພຸດທະອົງມີໃຫ້ຄົບເບິດ ມີໃຫ້ເຮົາເລືອກເອົາ ເຮົາຊິເອົາ ເປັນນັກທຸລະກິດ ຊິເອົາທຳຂໍ້ໃດໄປໃຊ້ ໄປຖາມຄູບາອາຈານເພິ່ນ ຄູບາອາຈານເພິ່ນກໍຊິບອກວິທີໃຫ້. ການຖາມຄູບາອາຈານກໍຕ້ອງຖາມຄູບາອາຈານຜູ້ຮູ້ຄືກັນດອກ ຕົນໂຍມທັງຫຼາຍ ຖືວ່າຜູ້ເພິ່ນຜູ້ຮູ້ ຜູ້ເຂົ້າໃຈໃນຫຼັກທຳຄຳສັ່ງສອນ ຖ້າໄປຖາມຄູບາອາຈານເພິ່ນຜູ້ບໍ່ຮູ້ ກໍມີທັງຜູ້ຮູ້ຜູ້ບໍ່ຮູ້ຫັ້ນລະ ຕົນໂຍມທັງຫຼາຍ ຄືກັນກັບອອກຕົນໂຍມເຮົານີ້ແຫຼະ ກໍມີທັງຜູ້ເຂົ້າໃຈ ແລະ ຜູ້ບໍ່ເຂົ້າໃຈ ອອກຕົນໂຍມທັງຫຼາຍ ບໍ່ຈຳເປັນຕ້ອງໄປຖາມຄູບາອາຈານຢ່າງດຽວກໍໄດ້ ມີນັກປາດຄູບາອາຈານຜູ້ໃດທີ່ເຮົາຮູ້ຈັກ ທີ່ເຮົາສະໜິດສະໜົມຄຸ້ນເຄີຍ ທີ່ວ່າຮູ້ ໄດ້ສຶກສາຫຼັກທຳຄຳສັ່ງສອນ ໄດ້ປະຕິບັດມາ ໄດ້ເຂົ້າໃຈແລ້ວວ່າເພິ່ນສອນຫຍັງ ເຮົາຖາມກໍໄດ້ ບໍ່ຈຳເປັນຕ້ອງໄປຫາຄູບາອາຈານຢ່າງດຽວ ເຮົາຊິໄດ້ວິທີທາງ ເຮົາທ່ຽວໄປຫາໝໍກໍຍັງທ່ຽວໄປຕະຫຼອດ ບາດດຽວກໍໄປຟອກໄຕກໍໄປຕະຫຼອດ ອອກຕົນໂຍມທັງຫຼາຍ ຄັນບໍ່ຟອກມັນກໍຊິມີບັນຫາຕໍ່ລະບົບເຮົາ. ທຳມະຄືກັນ ຖ້າເຮົາ ບາງທີເຮົາໄປວັດໄປວາ ຫຼືວ່າໄປວັດຊື່ໆ ໄປເຮັດບຸນແລ້ວກໍກັບ ບໍ່ໄດ້ຮູ້ ບໍ່ໄດ້ ມີແຕ່ວ່າບາງຄົນກໍມັກເຮັດບຸນ ເຮັດບຸນເກັ່ງຊື່ໆ ແຕ່ວ່າບໍ່ເຂົ້າໃຈໃນທຳ ສຸດທ້າຍມາມີບັນຫາ ຄືພໍ່ອະທິເດດມາເວົ້ານີ້ວ່າ ໂອ້ ພະສາສະໜາຊ່ວຍຫຍັງບໍ່ໄດ້ ແກ້ໄຂບັນຫາຫຍັງບໍ່ໄດ້ ປ່ຽນສາສະໜາໄປເລີຍກໍມີ. ກໍເລີຍເປັນການທີ່ວ່າ ກໍເລີຍເປັນການບໍ່ສືບທອດເລີຍ ບໍ່ສືບທອດຄວາມຖືກຕ້ອງ. ໃນພະສູດນີ້ ໂດຍສະເພາະໃນອັງຄຸດຕະລະນິກາຍນີ້ ອອກຕົນໂຍມທັງຫຼາຍ ປັນຈະກະນິບາດນີ້ ບອກວິທີການທີ່ວ່າ ການສຶກສາຮ່ຳຮຽນ ເພື່ອເປັນການສືບທອດພະສາສະໜານີ້ ເພິ່ນສືບທອດນີ້ຕັ້ງແຕ່ພຸດທະການມາຈົນເຖິງປັດຈຸບັນ. ອັນທີໜຶ່ງກໍດ້ວຍເພິ່ນເອີ້ນວ່າ ພະຫັດສະຕາ ພະຫັດສະຕານີ້ສືບທອດດ້ວຍການຟັງ ພໍ່ອະທິເດດ ຄືຟັງໃຫ້ໄດ້ຫຼາຍ. ການຟັງນີ້ເຮັດໃຫ້ເກີດປັນຍາ ສຸສຸສັງ ລະພະເຕ ປັນຍັງ ຟັງດ້ວຍດີຍ່ອມເກີດປັນຍາ. ຄິດດ້ວຍດີ ຄິດຖືກຕ້ອງກໍເກີດປັນຍາ ນຳມາປະພຶດປະຕິບັດນີ້ກໍເກີດປັນຍາໄດ້. ອັນທີສອງມາ ທະຕາ ຟັງແລ້ວພະຍາຍາມທີ່ວ່າຈຳໃຫ້ໄດ້ ແລ້ວກໍພະຍາຍາມທີ່ວ່າຈັບຫຼັກ ຈັບເອົາຫຼັກທີ່ວ່າມັນຊິເປັນສາລະນີ້ໄປນຳໃຊ້ໃນຊີວິດຂອງເຮົາ ນີ້ຖືວ່າເປັນການສືບທອດອັນທີສອງ. ອັນທີສາມນີ້ ວະຈະສາ ປະລິຈິຕາ ພະຍາຍາມທີ່ວ່າ ໃນພະຍາຍາມຈຳແລ້ວກໍພະຍາຍາມທີ່ວ່າເລົ່າໃຫ້ໄດ້ ເລົ່າໃຫ້ມັນຂຶ້ນໃຈ ເລົ່າໃຫ້ມັນຂຶ້ນໃຈ ໝາຍເຖິງທີ່ວ່າເອົາທຳມະຂໍ້ນີ້ນີ້ ສົມມຸດວ່າທຳມະສຳລັບການຄອງເຮືອນຄືຫຍັງ? ອັນທີໜຶ່ງກໍຄືຊິເຮັດໃຫ້ຄອບຄົວຢູ່ເຢັນເປັນສຸກ ອັນທີໜຶ່ງຄືສຳມາຊີວິຕາ ອັນທີໜຶ່ງນີ້ ສຳມາຊີວິຕາຄື ສຳມາສີລາ ຄືຕ້ອງມີສິນ ມີສິນດີ. ອັນທີສອງ ສຳມາຈາຄະ ຄືມີຄວາມເສຍສະຫຼະ. ອັນທີສາມ ສຳມາປັນຍາ ຄືການໃຊ້ປັນຍາ ໃຊ້ໃຫ້ຖືກຕ້ອງ ໃຊ້ໃຫ້ມີເຫດມີຜົນ. ເຮົາອາດຊິເລົ່າ ອາດຊິຈຳຈັ່ງຊີ້ກໍໄດ້. ເອົາ ພະລັດຕະນະໄຕ ຫຍັງ ພະລັດຕະນະໄຕທັງສາມ ກໍມີພະພຸດ ພະທຳ ພະສົງ. ທີນີ້ເລົ່ານີ້ເພິ່ນເອີ້ນວ່າ ການເລົ່າໃຫ້ຂຶ້ນໃຈ ຄືຢ່າງຄູບາອາຈານ ຢ່າງພໍ່ແມ່ເຮົາເພິ່ນສອນມາແຕ່ກ່ອນ ພໍທີ່ເດດຮຽນ ປ.1 ປ.2 ກໍມີບົດທ່ອງ ໂດຍ ມີບົດທ່ອງ ມີບົດຕົວນີ້ ບົດທ່ອງຂຶ້ນໃຈ ມີບົດທ່ອງຂຶ້ນໃຈ. ອັນທີສີ່ຄື ມະນະສານຸເປກຂິຕາ ຫຼັງຈາກທີ່ວ່າເລົ່າແລ້ວກໍພິນິດພິຈາລະນາ ເຫັນຄວາມຈະແຈ້ງ. ອັນທີຫ້າ ທິດຖິຕາ ສຸປະຕິວິດທາ ຄິດພິນິດພິຈາລະນາໃຫ້ຈະແຈ້ງ ນັ້ນຄືພະຍາຍາມທີ່ວ່າໃຫ້ມັນແຕກສານ ໃຫ້ເຂົ້າໃຈ. ໂດຍ ອັນນີ້ຄືເປັນການສືບທອດອີກຢ່າງໜຶ່ງ ອອກຕົນໂຍມທັງຫຼາຍ. ອັນນີ້ໃຫ້ເຮົາເຂົ້າໃຈ ໃຫ້ເຮົາເຂົ້າໃຈ ແລະ ສຶກສາຮຽນຮູ້ ແລ້ວຝາກໄວ້ຢ່າງໜຶ່ງວ່າ ເຫດທີ່ເຮັດໃຫ້ສາສະໜາຈະເລີນ ຫຼື ເສື່ອມນັ້ນ ພຸດທະອົງນີ້ເພິ່ນຕັດໄວ້ ພໍທີ່ເພິ່ນຕັດໄວ້ ເຫດທີ່ຈະເຮັດໃຫ້ສາສະໜາຈະເລີນນະ ພຸດທະອົງເພິ່ນໄດ້ຕັດໄວ້ນີ້ ພິກສຸທັງຫຼາຍ ມູນເຫດສີ່ປະການເຫຼົ່ານີ້ ຍ່ອມເຮັດໃຫ້ພະສັດທຳຕັ້ງຢູ່ໄດ້ ບໍ່ສູນຫາຍໄປ ແລະ ກໍບໍ່ເສື່ອມເສຍໄປ. ສີ່ປະການນີ້ມີຫຍັງແດ່? ອັນທີໜຶ່ງ ພິກສຸທັງຫຼາຍ ພິກສຸໃນທຳວິໄນນີ້ ຮ່ຳຮຽນສູດອັນຖືກັນມານີ້ຖືກຕ້ອງ ຮ່ຳຮຽນສູດນັ້ນຖືກຕ້ອງດ້ວຍບົດພະຍັນຊະນະທີ່ໃຊ້ກັນໃຫ້ຖືກຕາມຄວາມໝາຍແຫ່ງພະຍັນຊະນະ ແລະ ອັດຖະໃຫ້ຖືກຕ້ອງຕາມພະສາສະດາທີ່ວ່າເພິ່ນຕັດ. ແລ້ວອັນທີສອງ ກໍຄືພິກສຸທັງຫຼາຍ ອີກຢ່າງໜຶ່ງ ພວກພິກສຸເປັນຄົນວ່າງ່າຍ ປະກອບດ້ວຍເຫດທີ່ເຮັດໃຫ້ເປັນຄົນວ່າງ່າຍ, ອົດທົນ, ຍອມຮັບຄຳສັ່ງສອນດ້ວຍຄວາມອົດທົນ, ມີຄວາມໜັກແໜ້ນ. ພິກສຸທັງຫຼາຍ ນີ້ເປັນມູນຂໍ້ທີສອງ ເຖິງຈະເຮັດໃຫ້ພະສັດທຳນີ້ຕັ້ງໄດ້ໂດຍບໍ່ສູນຫາຍ. ໂດຍ ຂ້ານ້ອຍ. ອັນທີສາມ ພິກສຸທັງຫຼາຍ ອີກຢ່າງໜຶ່ງ ພິກສຸເຫຼົ່າໃດນີ້ເປັນພະຫູສູດ ຄ່ອງແຄ້ວໃນພະສັດທຳ ໃນພະພຸດທະວະຈະນະ ຮັກສາໄວ້ເຊິ່ງທຳວິໄນ ຮັກສາໄວ້ເຊິ່ງມາຕິກາ ກໍຄືແມ່ບົດ. ພິກສຸເຫຼົ່ານັ້ນນີ້ ເອົາໃຈໃສ່ຕໍ່ບົດ ເອົາໃຈໃສ່ບອກສອນເນື້ອຄວາມແຫ່ງພະສູດທັງຫຼາຍແກ່ຄົນອື່ນ. ເມື່ອທ່ານເຫຼົ່ານັ້ນລ່ວງລັບໄປແລ້ວ ສູດທັງຫຼາຍກໍບໍ່ຂາດຫາຍໄປ. ໂດຍ ນີ້ການສືບສາສະໜານີ້ ຄືຊິເຮັດໃຫ້ຈະເລີນນີ້ ຄືຕ້ອງຮັກສາໄວ້ເຊິ່ງພະທຳວິໄນທີ່ພະສາສະດາເພິ່ນໄດ້ຕັດ ໄດ້ກ່າວ ໄດ້ສອນໄວ້ ຄືໃຫ້ຂຶ້ນໃຈ ພໍທີ່ເດດ ໃຫ້ຄ່ອງແຄ້ວ ໃຫ້ສະຫຼາດປາດເບິ່ງ ໃຫ້ແຕກສານ ໃຫ້ຖືກກັບພຸດທະວະຈະນະທີ່ພຸດທະອົງໄດ້ກ່າວໄວ້. ພະທຳນີ້ຄືເປັນຂໍ້ທີສາມທີ່ເຮັດໃຫ້ພະສາສະໜານີ້ຈະເລີນ ແລະ ກໍໝັ້ນຄົງຕໍ່ໄປ. ອັນທີສີ່ ພິກສຸທັງຫຼາຍ ອີກຢ່າງໜຶ່ງ ພວກພິກສຸຜູ້ເຖລະນີ້ບໍ່ສະສົມບໍລິຂານ ບໍ່ປະພຶດທີ່ວ່າຂີ້ຄ້ານ ບໍ່ມີຈິດໃຈຕົກຕ່ຳດ້ວຍອຳນາດແຫ່ງນິວອນ ມຸ່ງໜ້າໄປໃນກິດແຫ່ງວິເວກ ຍ່ອມປາລົດຄວາມພຽນ ພະຍາຍາມປະຕິບັດໃຫ້ເຖິງຈຸດໝາຍປາຍທາງ. ຖ້າເຮົາຍັງບໍ່ບັນລຸ ກໍຍັງທີ່ວ່າ ພະຍາຍາມທີ່ວ່າໃຫ້ໄປເຖິງຈຸດໝາຍປາຍທາງ ຄືຄວາມເຂົ້າໃຈໃນທຳແຕກສານ ຄືເຖິງພະນິບພານໃຫ້ໄດ້. ກໍໝາຍເຖິງວ່າຂໍ້ທີສີ່ນີ້ ຊິເຮັດໃຫ້ສາສະໜາຈະເລີນໄດ້ ກໍຄືໂດຍສະເພາະຜູ້ເປັນຄູບາອາຈານ ເປັນຄູບາອາຈານນີ້ຕ້ອງບໍ່ສະສົມບໍລິຂານ. ຄຳວ່າບໍລິຂານໃນທີ່ນີ້ກໍໝາຍເຖິງບໍ່ສະສົມວັດຖຸຫັ້ນລະ ອອກຕົນໂຍມທັງຫຼາຍ ບໍ່ສະສົມວັດຖຸ ພະຍາຍາມທີ່ວ່າປະກອບຄວາມພຽນບຳເພັນທຳໃຫ້ຂຶ້ນໃຈ ເພື່ອຊິເອົາທຳນັ້ນມາເຜີຍແຜ່ແກ່ອອກຕົນຍາດໂຍມ. ແລ້ວບໍ່ວ່າແຕ່ພິກສຸລະ ຊິເປັນພິກສຸນີ ກໍຄືແມ່ຂາວ ອ້າຍຈົວເອງ ກໍຢ່າ ບໍ່ສະສົມບໍລິຂານ ກໍຄືບໍ່ສະສົມວັດຖຸ ບໍ່ຫຼົງໄຫຼຢູ່ໃນວັດຖຸ ປະກອບທຳຢູ່ເປັນເນືອງໆນີ້ ຊິເຮັດໃຫ້ພະສາສະໜານີ້ບໍ່ຈະເລີນ ເຮັດໃຫ້ພະສາສະໜານີ້ບໍ່ຕົກຕ່ຳ ພໍທີ່ເດດ ຄວາມຈະເລີນຊິເກີດຂຶ້ນ ແລ້ວກໍຄວາມເສື່ອມຍ່ອມບໍ່ມີ. ນີ້ເປັນມູນຂໍ້ທີສີ່ ຊິເຮັດໃຫ້ພະສາສະໜານີ້ຈະເລີນຮຸ່ງເຮືອງໄດ້ ເປັນການສືບທອດອີກ. ນີ້ເປັນການສືບທອດທີ່ຖືກຕ້ອງ ອອກຕົນໂຍມທັງຫຼາຍ. ແລ້ວພຸດທະອົງເພິ່ນກໍໄດ້ຕັດໄວ້ຄືກັນ ເຫດແຫ່ງຄວາມເສື່ອມ ເຫດແຫ່ງຄວາມເສື່ອມນີ້ມີສີ່ປະການຄືກັນ. ອັນທີໜຶ່ງກໍຄື ພິກສຸທັງຫຼາຍນີ້ ຮ່ຳຮຽນສູດນີ້ ຮຽນຢູ່ພໍທີ່ເດດ ແຕ່ຖືກັນມາແບບຜິດໆ ຄືເຮົາເຫັນໃນປັດຈຸບັນນີ້ ບາງທີຖືວ່າການສະເດາະເຄາະ ການຕັດກຳຕັດເວນ ການສູດນ້ຳມົນ ການອີ່ຫຍັງກະຢ່າ ຕອນນີ້ຖືວ່າເປັນພະສາສະດາສອນ ຕັດກຳຕັດເວນ ເຮົາເຫັນມີໝໍ້ກັບສາຍສິນ ເອົາມີດຕັດແລ້ວກໍຕັດໄດ້ເລີຍ. ບາງທີເຮົາກໍມາບອກວ່ານີ້ພຸດທະສາສະໜາສອນ ອັນທີ່ຈິງແລ້ວພຸດທະເຈົ້າເພິ່ນບໍ່ໄດ້ສອນ. ເຫຼົ່ານີ້ນີ້ເປັນສິນລະອຽດຂອງຄູບາອາຈານ. ຄູບາອາຈານຖ້າຢາກເຂົ້າໃຈເລື່ອງສິນຂອງຄູບາອາຈານ ຕ້ອງໄປອ່ານໃນຈຸລະສິນ ມັດຊິມາສິນ ແລະກໍມະຫາສິນ. ນອກຈາກເພິ່ນບໍ່ໄດ້ສອນແລ້ວ ເພິ່ນຍັງຫ້າມອີກ. ນອກຈາກເພິ່ນບໍ່ໄດ້ສອນ ເພິ່ນກໍຫ້າມອີກ ຫ້າມເດັດຂາດເລີຍ. ໂດຍ ຂ້ານ້ອຍ. ໂຕນີ້ນີ້ຊິເຮັດໃຫ້ພະສາສະໜາເສື່ອມ ເພິ່ນບອກເລີຍ. ໂດຍ ປະການທີໜຶ່ງ ຮຽນມາຜິດໆ ແລ້ວກໍໄປບອກຜິດໆອີກ ອອກຕົນຍາດໂຍມກໍເຂົ້າໃຈຄາດເຄື່ອນໄປ ກໍເລີຍທີ່ວ່າເຮັດໃຫ້ພະສາສະໜານີ້ເສື່ອມ. ເພາະວ່າຜິດແຕ່ຕົ້ນ ຜິດແຕ່ຕົ້ນ ຜິດແຕ່ຕົ້ນກໍຜິດ. ອັນທີສອງ ອີກຢ່າງໜຶ່ງ ພິກສຸນີ້ເປັນຜູ້ວ່າຍາກ ປະກອບດ້ວຍເຫດທີ່ເຮັດໃຫ້ເປັນຄົນວ່າຍາກ, ບໍ່ມີຄວາມອົດທົນ, ບໍ່ມີຄວາມຂະຫຍັນໝັ່ນພຽນ, ຊິເປັນຄູບາອາຈານກໍດີ, ແມ່ຂາວກໍດີ, ຈົວກໍດີ ຫຼືອອກຕົນຍາດໂຍມຫັ້ນນະ, ອອກຕົນຍາດໂຍມທັງຫຼາຍ, ອອກຕົນຍາດໂຍມທັງຫຼາຍບໍ່ຟັງວ່າພະສາສະດາສອນອີ່ຫຍັງ, ວ່າຍາກ, ເວົ້າຍາກ, ບໍ່ປະຕິບັດຕາມທຳເພິ່ນສອນ, ກໍໃຫ້ເປັນເຫດໃຫ້ສາສະໜາເສື່ອມຄືກັນ. ໂດຍສະເພາະຄູບາອາຈານຜູ້ເປັນຫຼັກນີ້, ຜູ້ເປັນເສົານີ້, ຜູ້ເປັນເສົາໃຫ້ແກ່ອອກຕົນຍາດໂຍມນີ້ ເປັນຄົນວ່າຍາກ, ບໍ່ມີຄວາມໜັກແໜ້ນ, ບໍ່ມີຄວາມອົດທົນ, ເຂົາເຈົ້າບອກວ່າເປັນຈັ່ງຊັ້ນ, ກະທັ່ງ ຜູ້ນຳສາສະໜາອ່ອນແອ ອ່ອນແອ, ເວົ້າງ່າຍຜູ້ບໍລິຫານ ພໍ່ທິເດດ ຜູ້ບໍລິຫານອ່ອນແອ, ລູກນ້ອງກໍອ່ອນແອຄືກັນ, ຜູ້ບໍລິຫານບໍ່ມີຄວາມໜັກແໜ້ນ ກໍເຮັດໃຫ້ ຄັນເວົ້າຕັ້ງບໍລິສັດກໍບໍລິສັດລົ້ມໄດ້, ອົງກອນເຮົານີ້ລົ້ມໄດ້ ຖ້າບໍ່ມີຄວາມໜັກແໜ້ນ, ເປັນຄົນວ່າຍາກສອນຍາກ, ບໍ່ມີຄວາມອົດທົນ, ອັນນີ້ເປັນເຫດເສື່ອມອັນທີສອງ. ອັນທີສາມ ອີກຢ່າງໜຶ່ງ ພິກສຸເຫຼົ່າໃດເປັນພະຫູສູດ ຄ່ອງແຄ້ວໃນຫຼັກພຸດທະວະຈະນະ, ຮັກສາໄວ້ຊຶ່ງພະທຳວິໄນ, ຮັກສາໄວ້ຊຶ່ງແມ່ບົດ, ແຕ່ພິກສຸເຫຼົ່ານັ້ນບໍ່ໄດ້ເອົາໃຈໃສ່ບອກໃຈຄວາມແຫ່ງສູດນັ້ນ. ເວົ້າງ່າຍໆວ່າຮູ້ມາແລ້ວ, ເຂົ້າໃຈປະພຶດປະຕິບັດ, ຮູ້ຢ່າງລະອຽດແລ້ວ, ແຕ່ວ່າຢູ່ຊື່ໆບໍ່ເຜີຍແຜ່ນີ້ກໍເປັນເຫດແຫ່ງຄວາມເສື່ອມອີກ. ອັນນີ້ນີ້ຝາກໄວ້ອອກຕົນໂຍມທັງຫຼາຍ ເຜີຍແຜ່ຢ້ານຜູ້ອື່ນຮູ້ຫຼາຍກວ່າ. ບາງທີກໍບໍ່ເຂົ້າ, ບາງທີກໍເພິ່ນອາດມີເຫດຜົນເພິ່ນຂອງຄູບາອາຈານ, ແຕ່ພະພຸດທະເຈົ້າເພິ່ນບອກວ່າ ຮູ້ມາແລ້ວ, ເຂົ້າໃຈແລ້ວ, ຮັກສາໄວ້ຊຶ່ງທຳວິໄນຖືກຕ້ອງແລ້ວ, ບໍ່ເຜີຍແຜ່ນີ້ກໍເຮັດໃຫ້ພະສາສະໜານີ້ເສື່ອມ, ເຮັດໃຫ້ພະສາສະໜາສູນຫາຍໄປໄດ້. ອັນນີ້ນີ້ຄູບາອາຈານເຮົາຕ້ອງຄິດນຳກັນ, ອອກຕົນຍາດໂຍມກໍຕ້ອງຄິດຊ່ອຍກັນ, ຜູ້ບໍລິຫານຄິດ, ຜູ້ຮອງຜູ້ບໍລິຫານ ແມ່ນຫຍັງ ເຮົາກໍຕ້ອງຄິດຊ່ອຍກັນ ອອກຕົນໂຍມທັງຫຼາຍ. ຄັນເຮົາບໍ່ນຳມາເຜີຍແຜ່, ຄັນເຮົາບໍ່ນຳມາປະພຶດປະຕິບັດໃຫ້ຖືກຕ້ອງແລ້ວ, ການປະຕິບັດ ການຟັງອີ່ຫຍັງກໍຢ່າ, ນີ້ຖືວ່າເປັນການເຜີຍ ເປັນການຮັກສາໄວ້ຄືກັນ. ຄັນເຮົາບໍ່ ຮູ້ແລ້ວ ຖືກຕ້ອງແລ້ວ ເຂົ້າໃຈລະອຽດແລ້ວ, ໂອ້ຍ ບໍ່ສົນໃຈດອກ, ຈັກຊິບອກຫຍັງ, ບອກມັນກໍເວົ້າຍາກວ່າຍາກ, ຄົນຄູ່ມື້ນີ້ເສື່ອມຫາຍໄປແນ່ນອນເລີຍ. ກໍແບບດຽວກັບພໍ່ແມ່ຢູ່ໃນຄອບຄົວເຮືອນຊານ ອອກຕົນໂຍມທັງຫຼາຍ, ແບບດຽວກັບເຮົາໃຫ້ລູກເກີດມາ, ເຮົາຮູ້ແລ້ວວິທີຊິລ້ຽງລູກຈັ່ງໃດ, ຊິຮັກສາລູກຈັ່ງໃດໃຫ້ມີຊີວິດຢູ່ໄດ້. ເກີດມາປັບ ເອົາໄປ ໃຫ້ມັນນອນຢູ່ນີ້ລະ, ມັນຊິເປັນຈັ່ງໃດກໍເປັນ. ຖາມວ່າມັນຊິລອດຈັກມື້ ພໍ່ຕິເດດ ລູກນະ? ລອດຢູ່ບໍ່? ຈັກສອງສາມມື້ກໍບໍ່ລອດ. ບໍ່ລອດກໍບໍ່ມີຜູ້ສືບທອດ. ມັນກໍບໍ່ມີຜູ້ສືບທອດອີກ, ບໍ່ມີຜູ້ສືບທອດຕະກູນ ອອກຕົນໂຍມທັງຫຼາຍ, ບໍ່ມີຜູ້ຊິນຳເອົາຄຳເວົ້າຄຳຈາຂອງເຮົານີ້ໄປເຜີຍແຜ່ຕໍ່ໄປ. ລູກເຕົ້າແຕ່ລະຄົນນີ້ ເວລາເວົ້າ ໂອ້ ພໍ່ຂ້ອຍບອກຈັ່ງຊີ້ໃດ໋ ແມ່ຂ້ອຍບອກ, ນີ້ເປັນການສືບທອດກັນບໍ່ ຕິເດດ? ເຮົາມາເວົ້າຄືກັນ, ຄົນບາງຄົນເປັນຫຍັງວ່າ ຕ້ອງເປັນຫຍັງ ຕ້ອງວ່າພຸດທະເຈົ້າເວົ້າຈັ່ງຊັ້ນ ພຸດທະເຈົ້າເວົ້າຈັ່ງຊີ້, ນີ້ເປັນການສືບທອດຄຳຂອງພໍ່. ພະສາສະດາຂອງເຮົາກ່າວຈັ່ງຊີ້, ເຮົາເອງເວົ້າບໍ່ໄດ້ບໍ່? ບາງຄົນຈັ່ງຊີ້ ບາງຄົນເວົ້າຈັ່ງຊີ້ກໍມີ, ແຕ່ວ່າພະສາສະດາເພິ່ນເວົ້າໄວ້ຖືກຕ້ອງແລ້ວ ອອກຕົນໂຍມທັງຫຼາຍ. ເພາະສະນັ້ນຮູ້ແລ້ວ ຖ້າບໍ່ນຳມາເວົ້າມາກ່າວ, ຖ້າບໍ່ນຳມາປະຕິບັດນີ້ ກໍຖືວ່າຊິເຮັດໃຫ້ເສື່ອມເສຍໄປໄດ້. ອັນນີ້ຄືອັນທີສາມ. ອັນທີສີ່ ອີກຢ່າງໜຶ່ງ ພວກພິກສຸເຖລະ ສະສົມບໍລິຂານ ຖືວ່າປະພຶດຕົກຕ່ຳ, ບໍ່ໃສ່ໃຈໃນພະທຳວິໄນຫຍັງຕ່າງໆ, ມີຈິດໃຈທີ່ວ່າໂລບລ້ຽວ, ມີຈິດໃຈທີ່ວ່າບໍ່ມີຄວາມພຽນ, ໄປຕິດຢູ່ກັບວັດຖຸ, ຕິດຢູ່ກັບບໍລິຂານເຫຼົ່ານັ້ນ ທີ່ວ່າເປັນ ຕິດຢູ່ກັບລາບສັກກາລະ ອອກຕົນໂຍມທັງຫຼາຍ. ບໍ່ວ່າແຕ່ຄູບາອາຈານ, ແມ່ຂາວກໍຢ່າ, ອ້າຍຈົວກໍຢ່າ, ອອກຕົນຍາດໂຍມກໍຢ່າ, ຖ້າຕິດຢູ່ກັບລາບສັກກາລະ, ຕິດຢູ່ກັບວັດຖຸເຂົ້າຂອງນີ້, ບໍ່ສົນໃຈຫຼັກທຳຄຳສັ່ງສອນ, ເປັນເຫດໃຫ້ພະສາສະໜານີ້ເສື່ອມຄືກັນ. ເສື່ອມຄືກັນ. ເສື່ອມແນ່ ເສື່ອມແນ່ນອນເລີຍ ອອກຕົນໂຍມທັງຫຼາຍ. ເພາະສະນັ້ນນີ້ ຊິຈະເລີນຫຼືຊິເສື່ອມ ມັນຂຶ້ນກັບອອກຕົນໂຍມທັງຫຼາຍ ຊ່ວຍກັນທະນຸບຳລຸງຮັກສາ. ແລ້ວຖາມວ່າອິດທິລິດປາຕິຫານ ມີຫຍັງຕ່າງໆ ທີ່ເຮົາເຂົ້າໃຈໃນປັດຈຸບັນນີ້, ອິດທິລິດປາຕິຫານໃນທາງພຸດທະສາສະໜານີ້ ບາງຄົນງົມງາຍຫຼືບໍ່? ພຸດທະເຈົ້ານີ້ເພິ່ນຕັດໄວ້ຄືກັນ, ເພິ່ນຕັດໄວ້ທັງສາມ. ອິດທິລິດນີ້ ວ່າພຸດທະສາສະໜາຂອງເຮົານີ້ເວົ້າເຖິງປາຕິຫານສາມ ພໍ່ຕິເດດ. ໂດຍ ຂ້ານ້ອຍ. ອັນທີໜຶ່ງ ອິດທິລິດປາຕິຫານ. ອິດທິລິດປາຕິຫານໝາຍເຖິງການສະແດງລິດທີ່ເປັນການເຫາະເຫີນເດີນອາກາດ ບໍ່ ຫຼືວ່າການແປງເນື້ອແປງໂຕ, ການຫຍໍ້ແຜ່ນດິນ ແມ່ນຫຍັງກໍຢ່າ. ອັນທີສອງ ອະເທສະນາປາຕິຫານ ໝາຍເຖິງທີ່ວ່າດັກໃຈ, ດັກໃຈໝາຍເຖິງທີ່ວ່າການທີ່ວ່າເດົາໃຈຄົນອື່ນ, ທາຍໃຈຄົນອື່ນ. ອັນທີສາມ ອະນຸສາສະນີປາຕິຫານ ສະແດງທຳ ຊີ້ຄຸນ ຊີ້ໂທດ ຊີ້ເຫດ ຊີ້ຜົນ ຊີ້ຮູ້ຈັກດີຮູ້ຈັກຊົ່ວ. ພະພຸດທະອົງນີ້ຕັດວ່າປາຕິຫານຢ່າງສຸດທ້າຍນີ້ ຄືອະນຸສາສະນີປາຕິຫານນີ້ ປະເສີດກວ່າສອງຢ່າງຂ້າງຕົ້ນ ແລະ ເປັນປາຕິຫານທີ່ພຸດທະອົງສັນລະເສີນສະໜັບສະໜູນໃຫ້ສາວົກທັງຫຼາຍກະທຳໃຫ້ຕໍ່ເນື່ອງ ແລະ ກະເຮັດໃຫ້ຕໍ່ເນື່ອງ. ນັ້ນຄືສິ່ງທີ່ພຸດທະອົງໄດ້ສະ ເພາະວ່າມັນເຮັດໃຫ້ຄົນເຮົາຮູ້ຈັກດີ ຮູ້ຈັກຊົ່ວ ຮູ້ຈັກຖືກ ຮູ້ຈັກຕ້ອງ. ຖາມວ່າປາຕິຫານທັງສອງນີ້ເປັນຫຍັງພຸດທະອົງບໍ່ສັນລະເສີນ? ມັນມີປະໂຫຍດຢູ່ ມັນກໍມີປະໂຫຍດແຕ່ພຽງເລັກນ້ອຍຊົ່ວຄາວ. ໂດຍ ມັນມີປະໂຫຍດ ແຕ່ມັນມີໂທດຫຼາຍກວ່າ. ພະພຸດທະອົງເພິ່ນກໍເລີຍຖືວ່າບໍ່ຄ່ອຍຖືວ່າສະໜັບສະໜູນເລື່ອງອິດທິລິດປາຕິຫານ ເລື່ອງອາເທສະເນປາຕິຫານ ອາເທສະນາປາຕິຫານ ເລື່ອງການເດົາໃຈ ເລື່ອງການທາຍໃຈ ເລື່ອງຫຍັງນີ້ ເພິ່ນບໍ່ສະໜັບສະໜູນ. ເພິ່ນມາສະໜັບສະໜູນຕອນທ້າຍ ພີ່ບອກຕິເດັກ ກໍຄືການທີ່ວ່າເຮັດໃຫ້ຄົນເຮົາຮູ້ຈັກດີຮູ້ຈັກຊົ່ວ ຄືອະນຸສາສະນີປາຕິຫານເນາະ ຕົນໂຍມທັງຫຼາຍ ນີ້ເຮົາເຂົ້າໃຈ. ໂດຍ ການຊີ້ຄຸນຊີ້ໂທດ ເຮັດໃຫ້ຄົນເຮົາຮູ້ຈັກຜິດ ຮູ້ຈັກຖືກ ນີ້ແຫຼະ ຄືເຮັດໃຫ້ເຮົານີ້ສາມາດທີ່ວ່າແຍກດີແຍກຊົ່ວໄດ້. ໂຕນີ້ນີ້ເພິ່ນສັນລະເສີນ. ສອງຢ່າງຜ່ານມາມີປະໂຫຍດບໍ່? ກໍມີປະໂຫຍດສ່ວນໜຶ່ງ ແຕ່ວ່າປະໂຫຍດມັນໜ້ອຍ ໂທດມັນຫຼາຍ. ເພິ່ນວ່າໂຕສອງໂຕທຳອິດນັ້ນ ຍິ່ງເຮັດໃຫ້ເຮົາຫ່າງໄກຈາກ ແນ່ນອນແຫຼະ ນິບພານ ເຮັດໃຫ້ເຮົາຫ່າງໄກຈາກນິບພານ ເຮັດໃຫ້ເຮົາຫ່າງໄກຈາກຫຼັກທຳຄຳສັ່ງສອນ. ເພາະສະນັ້ນ ສະຫຼຸບອອກ ຕົນໂຍມທັງຫຼາຍ ເວົ້າມານີ້ກໍຫຼາຍຢ່າງ ການທີ່ຈະທະນຸບຳລຸງຮັກສາສາສະໜາ ພະສາສະໜາຢູ່ໄດ້ນີ້ ບໍ່ແມ່ນວ່າຕ້ອງເປັນສ້າງວັດຖຸຢ່າງດຽວ ຄືພໍ່ເພິ່ນຖາມວ່າ ບາງທີສ້າງໂຕນັ້ນ ສ້າງຈັ່ງຊີ້ ສ້າງບຸນແຂ່ງກັນ ສ້າງກຸຕິ ສ້າງວິຫານ ສ້າງສາລາ ສ້າງສິມແລ້ວ ສ້າງແລ້ວ ຂ້ານ້ອຍຈື່ໄດ້ ພະອາຈານເປັນຜູ້ວ່າເອງ ບາງວັດຈົນສ້າງພະພຸດທະຮູບຈົນບໍ່ມີບ່ອນ ຈົນບໍ່ມີບ່ອນມ້ຽນ ຈົນບໍ່ມີບ່ອນວາງ. ແຕ່ບາງທີເຮົາກໍບໍ່ຕິດຢູ່ກັບຮູບ ບອກຕິດ ໂດຍ ຕິດຢູ່ກັບພຸດທະຮູບອົງນີ້ງາມເນາະ ພຸດທະຮູບອົງນີ້ລັກສະນະດີເນາະ. ຄືເວົ້າຫັ້ນແຫຼະ ບໍ່ເຂົ້າໃຈ ກາບພະພຸດທະຮູບ ແຕ່ວ່າໃຫ້ເຫັນຫົວໃຈ ໃຫ້ເຫັນຫົວໃຈຂອງພຸດທະເຈົ້າເພິ່ນສອນອີ່ຫຍັງ ໂດຍ ໃຫ້ມັນທະລຸປູໂປ່ງຢູ່ໄປຂ້າງໃນອອກ ຕົນໂຍມທັງຫຼາຍ ຢ່າໃຫ້ພະພຸດທະຮູບມາບັງພະພຸດທະເຈົ້າໄວ້ ຢ່າໃຫ້ພະພຸດທະຮູບມາບັງຫຼັກທຳຄຳສັ່ງສອນໄວ້. ຄັນຊັ້ນເຮົາຊິ ແມ່ນດຽວກໍເຮົາໄຫວ້ຕຳລານີ້ລະ ແມ່ນດຽວກໍໄດ້ປຶ້ມໄຫວ້ພະສູດມົນ ບອກຕິເດດ ແມ່ນດຽວກໍໄດ້ປຶ້ມທຳມະ ປຶ້ມທຳມະມາສັກສິດໃດ ເອົາຂຶ້ນໃສ່ຂັນຫ້າໄວ້ເທິງ ແລ້ວກໍກາບໄຫວ້ຄູ່ມື້ ແຕ່ບໍ່ອ່ານມັນໃນປຶ້ມນັ້ນ ມີຫຍັງບໍ່ອ່ານຈັກເທື່ອ. ຖາມວ່າເຮົາຊິໄດ້ປະໂຫຍດຈາກທຳມະບໍ່? ບໍ່ໄດ້. ໜັງສືສຸດແສນວິເສດ ແຕ່ບໍ່ເປີດອ່ານຈັກເທື່ອ ບໍ່ມີປະໂຫຍດ ບໍ່ມີຄວາມໝາຍ. ໄຫວ້ພະ 100 ເທື່ອ 100,000 ເທື່ອຄືກັນ ແຕ່ຖ້າບໍ່ເຂົ້າໃຈວ່າພຸດທະເຈົ້າເພິ່ນສອນອີ່ຫຍັງນີ້ ກໍບໍ່ມີປະໂຫຍດຄືກັນ. ໂດຍ ບໍ່ແມ່ນວ່າແຮງອອກ ຕົນໂຍມທັງຫຼາຍ ນີ້ເປັນຄວາມຈິງທີ່ເຮົາຕ້ອງເຂົ້າໃຈນຳກັນ. ສຳຄັນຫຼາຍໂຕນີ້ ຂ້ານ້ອຍຂໍເສີມພະອາຈານ ທີ່ເຮົາກາບໄຫວ້ພະພຸດທະຮູບທີ່ເປັນພະພຸດທະເຈົ້າທຸກມື້ນີ້ ຖ້າແມ່ນພະພຸດທະເຈົ້າ ພຸດທະປະສົງ ເພິ່ນຕ້ອງຢາກໃຫ້ເບິ່ງດ້ວຍຕາເປົ່າບໍ່ເຫັນດອກ ຕ້ອງໃຊ້ປັນຍາເບິ່ງ ເບິ່ງເຖິງຈິດໃຈຂອງເພິ່ນ ຈິດໃຈຂອງເພິ່ນທີ່ເພິ່ນຢາກໃຫ້ສຶກສາທຳຂອງເພິ່ນ ສຶກສາເຖິງແກ່ນ ເອົາໄປປະຕິບັດຈະໄດ້ດີແທ້ ຫຼືເລື່ອງສິນເລື່ອງນີ້ຄືກັນ ຢ່າງໜ້ອຍເພິ່ນວ່າເປັນຄາລະວາດນີ້ໃຫ້ມີສິນຫ້ານີ້ກໍພຽງພໍລະ ບໍ່ຈຳເປັນຕ້ອງສິນ 78 ເພາະວ່າ ຂ້ານ້ອຍຂໍວ່າອີກເທື່ອໜຶ່ງ ເພາະວ່າສິນນີ້ ຫຼາຍຄົນໄປເຂົ້າໃຈວ່າຂໍ້ຫ້າມ ທີ່ຈິງບໍ່ແມ່ນຂໍ້ຫ້າມເລີຍ ເປັນພຽງຄວາມປົກກະຕິ. ເປັນຄວາມປົກກະຕິ. ເພາະວ່າເບິ່ງມາຈາກໄພເວນຫ້າປະການເລີຍ ໄພເວນຫ້າປະການແມ່ນ ຄື ເອົາຍົກຕົວຢ່າງ ຄືຄົນເມົາກັບຄົນບໍ່ເມົານີ້ ຄົນປະເພດໃດປົກກະຕິກວ່າກັນ? ຂ້ານ້ອຍຕ້ອງວ່າຄົນບໍ່ເມົາເນາະ ຂ້ານ້ອຍເນາະ ຄົນເມົາເປັນຄົນຜິດປົກກະຕິ ແລ້ວຄົນຢູ່ດີໆ ມີແຕ່ໄປຂ້າໄປບຽດບຽນຜູ້ອື່ນ ກັບຄົນຢູ່ເສີຍໆ ບໍ່ເຮັດຫຍັງ ຄົນໃດຜິດປົກກະຕິແທ້? ກໍຄົນຕ້ອງໄປບຽດບຽນ. ຈະເລີນພອນ. ແລ້ວຄົນທີ່ຈ້ອງແຕ່ຈະໄປລ່ວງເກີນລູກເມຍທ່ານ ລູກຜົວທ່ານແບບນີ້ ກັບຄົນທີ່ບໍ່ໄປບຽດບຽນ ຢູ່ແຕ່ນຳຄອບຄົວຕົວເອງ ຄົນໃດຜິດປົກກະຕິ? ຄົນບໍ່ບຽດບຽນປົກກະຕິກໍຮູ້ ເຮົາເຫັນຄວາມຈິງຊີ້ລະ ບໍ່ ເພິ່ນໃຫ້ເຮົາຫຼີກເວັ້ນຈາກໄພເວນຫ້າປະການນີ້ຫຼາຍ. ຄົນຕົວະນີ້ກັບຄົນບໍ່ຕົວະນີ້ ຄົນບໍ່ຕົວະນີ້ປົກກະຕິ ຄົນຕົວະນີ້ຜິດປົກກະຕິແລ້ວ. ເຮົາຢາກໃຫ້ແຕ່ຜູ້ອື່ນນັ້ນຈິງໃຈເວົ້າຊື່ກັບເຮົາ ແຕ່ເຮົາລະໄປຕົວະຜູ້ອື່ນ. ຄົນຂີ້ຕົວະນີ້ແມ້ກະທັ່ງລັກສະນະທ່າທາງກໍຍັງບອກລະ ພໍຕິເດດ. ຄົນບໍ່ຕົວະນີ້ຄືມີຄວາມນິ່ງ ມີຄວາມສະຫງົບ ມີເຢັນຢູ່ແລ້ວ ແລ້ວສະຫງ່າຜ່າເຜີຍ ສະຫງ່າຜ່າເຜີຍ. ແລະສະຫຼຸບໃຫ້ອອກ ຕົນໂຍມທັງຫຼາຍ ການສືບພະສາສະໜານີ້ ຖາມວ່າພຸດທະເຈົ້າເພິ່ນຫ້າມບໍ່ເລື່ອງການພັດທະນາວັດຖຸ? ເພິ່ນກໍບໍ່ໄດ້ຫ້າມ. ເຮົາເວົ້າມາເມື່ອກີ້ລະ ອົງປະກອບສາສະໜານີ້ ຂອງສາສະໜາທຸກສາສະໜາມີຢູ່ຫ້າຢ່າງ ແຕ່ເຮົາເວົ້າເລື່ອງພຸດທະສາສະໜາ ເຮົາກໍເວົ້າມາແລ້ວ ມີຫຍັງ ມີຫຍັງແດ່. ແລ້ວເພິ່ນຫ້າມບໍ່ເລື່ອງສ້າງວັດຖຸ? ເພິ່ນບໍ່ໄດ້ຫ້າມ ແຕ່ວ່າເຮົາສ້າງວັດຖຸກໍຕ້ອງຄວບຄູ່ໄປກັບການສ້າງພາຍໃນຄືກັນ. ບໍ່ແມ່ນວ່າຈະເລີນແຕ່ທາງວັດຖຸ ແຕ່ວ່າຈິດໃຈບໍ່ຈະເລີນກໍບໍ່ມີປະໂຫຍດ. ເພາະສະນັ້ນນີ້ ການສືບພະສາສະໜານີ້ ພຸດທະອົງເພິ່ນເນັ້ນພາຍໃນ ກໍຄືວ່າຈິດໃຈເຮົາຕ້ອງຈະເລີນ ຈຶ່ງຈະເຮັດໃຫ້ພະສາສະໜາໝັ້ນຄົງທະນົງແກ່ນໄດ້. ບໍ່ວ່າແຕ່ 5,000 ພະວັດສາອອກ ຕົນໂຍມທັງຫຼາຍ ຖືວ່າເປັນໝື່ນ ເປັນ 50,000 60,000 ເປັນລ້ານພະວັດສາ ກໍສາສະໜາຢູ່ໄດ້ ແຕ່ວ່າຖ້າຈິດໃຈຂອງຄົນເຮົາມັນຈະເລີນ ບໍ່ຕິເດດ ຖ້າເຮົາສືບພະສາສະໜາທາງໃນ ຄັນເຮົາສືບພະສາສະໜາແຕ່ພຽງພາຍນອກ ສ້າງວັດຖຸ ສ້າງອັນຢ່າງນີ້ມາ ພໍຫັ້ນພໍນີ້ມາ ແຕ່ວ່າຈິດໃຈບໍ່ຈະເລີນ ບາງທີສ້າງແລ້ວບໍ່ມີຄູບາອາຈານຢູ່ວັດ ບໍ່ມີຜູ້ເອົາຫຼັກທຳຄຳສັ່ງສອນໄປສະແດງໄປກ່າວໃຫ້ຮູ້ ກໍຊິຈະເລີນແຕ່ວັດແຕ່ວາຫັ້ນລະ ຈະເລີນແຕ່ສິມ ຈະເລີນແຕ່ສາລາ ໄປຍາມໃດກໍແຕ່ເຫັນແຕ່ສາລາເປົ່າຢູ່ ເຫັນສິມເປົ່າ ເຫັນກຸຕິເປົ່າ ເຂົ້າໄປວັດກໍຫຍ້າເຕັມ ທຳມະນີ້ບໍ່ງອກງາມ. ພາຍໃນບໍ່ຈະເລີນງອກງາມ ກໍມີແຕ່ວັດຖຸ. ຖາມວ່າຄົນມັນຊິເຂົ້າວັດບໍ່? ມັນກໍບໍ່ເຂົ້າ ພໍ່ຕິເດດ. ຄູບາອາຈານເພິ່ນບອກຕະຫຼອດຢູ່ ອອກຕົນໂຍມທັງຫຼາຍ ເວົ້າເລື່ອງການສ້າງສາພັດທະນາ ສ້າງສາວັດຖຸ, ສ້າງສາວັດວາ ແມ່ນຫຍັງກໍຢ່າ ເພິ່ນຊິບອກຕະຫຼອດວ່າ ເຮົາບໍ່ຈຳເປັນຕ້ອງໄປຟ້າວສ້າງຫຼາຍປານໃດກໍໄດ້ ເຮົາສ້າງຄົນຊະກ່ອນ ດຽວຄົນຊິສ້າງເອງ. ຖ້າຈິດໃຈຄົນມັນຈະເລີນແລ້ວ ຄົນຊິຮູ້ເອງວ່າເຮົາຄວນຊິເຮັດວິທີໃດ ເຮົາຄວນຊິດຳເນີນໄປແບບໃດ. ອັນນີ້ນີ້ຄືເພິ່ນບອກເພິ່ນກ່າວໄວ້ຈັ່ງຊີ້ຕະຫຼອດ. ຈິດໃຈຈະເລີນແລ້ວ ວັດຖຸຈະຕາມມາທີຫຼັງເອງ. ເຊິ່ງໂຕນີ້ມີຫຼັກຖານໃນພຸດທະການນະ ຂ້ານ້ອຍ ທ່ານອະນາຖາບິນທິກາເສດຖີ ພະອົງເພິ່ນບໍ່ໄດ້ຕັດຫຍັງ ເພິ່ນໄປສະເໜີ ເພິ່ນບໍ່ໄດ້ບອກຫຍັງ. ອະນາຖາບິນທິກາເສດຖີເປັນຜູ້ສະເໜີເອງວ່າ ກຸສົນລະຈິດຂອງເພິ່ນ ໄດ້ກ່າວວ່າ ຂ້າແຕ່ພະຜູ້ມີພະພາກເຈົ້າຜູ້ຈະເລີນ ພະພຸດທະສາສະໜາຂອງເຮົານີ້ ກໍຖືວ່າຈະເລີນຮຸ່ງເຮືອງມາສ່ຳນີ້ແລ້ວ ຄວນມີວັດມີວາເປັນຫຼັກເປັນແຫຼ່ງ ເປັນສະຖານທີ່ທີ່ເໝາະສົມທີ່ໃຫ້ພະສາສະໜາໄດ້ພັກພາອາໄສຢູ່. ອັນນີ້ເພິ່ນໄປສະເໜີເອງ. ເພາະສະນັ້ນເຮົາສ້າງຄົນແລ້ວ ເລີຍຄົນສ້າງເອງ. ເຮົາເວົ້າເລື່ອງການພັດທະນາຄືກັນ ຖ້າຄົນເຮົາມີລະບຽບ ຄົນເຮົາມີວິໄນ ຄົນເຮົາມີຄຸນນະພາບພໍແລ້ວ ດຽວເຂົາຊິສ້າງເອງວັດຖຸ. ອັນນີ້ນີ້ໃຫ້ເຮົາເຂົ້າໃຈຈັ່ງຊີ້ ອອກຕົນໂຍມທັງຫຼາຍ ຝາກໄວ້ກັບອອກຕົນໂຍມທຸກຄົນ ຄູບາອາຈານກໍຄິດນຳກັນ. ໂດຍ ຂ້ານ້ອຍ ເວລາພໍ່ທິເດດ ເວລາ 6 ໂມງ 56 ນາທີ 56 ນາທີ ເປີດໃຫ້ຈັກສາຍສອງສາຍ ກໍໄດ້. ຕອນນີ້ສະຕິມາປັນຍາເກີດອອກອາກາດສົດຢູ່ ໃຜຢາກໂທເຂົ້າມາ ໂທເຂົ້າມາໄດ້ເລີຍເດີ 030-2821. ຕອນນີ້ຢູ່ກັບພະອາຈານສີສຸກ ສານທຳອິດມາເລີຍ. ໂດຍ ສະບາຍດີ. ເຈົ້າ ສະບາຍດີ. ສະບາຍ ຢູ່ກັບພະອາຈານສີສຸກເພິ່ນເດີ. ໂດຍ ອັນ ຂ້ານ້ອຍຈະຂໍຖາມກ່ຽວກັບເລື່ອງທີ່ວ່າ ມີແມ່ອອກທີ່ໄປຈຳສິນເນາະ ແລ້ວບັດນີ້ເພິ່ນບໍ່ເຂົ້າໃຈ ມີບາງອົງເພິ່ນເຂົ້າໃຈກ່ຽວກັບທຳມະ ທີ່ວ່າບາງອົງແມ່ຂາວເພິ່ນຈະເຮັດແບບປົວຄົນ ຫຼືວ່າມັດແຂນ ຫຼືວ່າ ຈະເລີນພອນ ອີ່ຫຍັງກ່ຽວກັບ ຈະເລີນພອນ ຂໍ້ສະເດາະເຂັນ ແລ້ວບັດນີ້ຍັງມີແມ່ຂາວບາງອົງເພິ່ນສອນກ່ຽວກັບ ຄ້າຍໆຄືອາຈານສີສຸກເວົ້ານີ້ເນາະ. ຈະເລີນພອນ. ຖ້າສົມມຸດເຮົາແນະນຳໃຫ້ຄົນອື່ນມາເຂົ້າກັບອາຈານ ມາຟັງທຳມະຂອງແມ່ຂາວທີ່ເພິ່ນແນະນຳດີ ເພິ່ນແນະນຳຖືກ ຄືກັນກັບຢູ່ວັດຈຳປາແຮດນີ້ນະ. ຈະເລີນພອນ. ເຮົາຈະບໍ່ກາຍເປັນຄົນທີ່ວ່າແຍກພັກແຍກພວກ ຫຼືວ່າແຍກສົງໃຫ້ແຕກແຍກກັນບໍ່? ບໍ່ບາບບໍ່? ຈະເລີນພອນ ຈະເລີນພອນ. ເຮົາຢາກແນະນຳເພິ່ນຫັ້ນນະ. ແມ່ອອກຟັງທາງວິທະຍຸເນາະ. ຟັງທາງວິທະຍຸເດີ. ຈະເລີນພອນ ອະນຸໂມທະນາບຸນນຳ. ເຮົາບໍ່ໄດ້ຈຳກັດສະຖານທີ່ ບໍ່ວ່າແຕ່ຊຳປາແຮດ ບໍ່ວ່າວັນນີ້ ບໍ່ ທີ່ເດດ ຖ້າເພິ່ນປະຕິບັດຖືກຕ້ອງ ແລ້ວກໍກົງໄປຕາມທາງທີ່ພະສາສະດາສອນແລ້ວ ເຮົາບໍ່ຖືວ່າເປັນການແບ່ງແຍກ ເຮົາຖືວ່າເປັນການດຶງເຂົາເຈົ້າຂຶ້ນມາຈາກສິ່ງທີ່ວ່າ ເວົ້າງ່າຍໆວ່າ ອອກຕົນໂຍມທັງຫຼາຍ ໃນທີ່ນີ້ມັນບໍ່ໝາຍຄວາມວ່າສັງຄະເພດ ບໍ່ແມ່ນເຮັດໃຫ້ສົງຖືກແຍກກັນ ແບບແຕກແຍກກັນ. ເອົາຍົກຕົວຢ່າງວ່າ ເຮົາຜ່ານໄປ ພໍ່ທິເດດ ເຮົາກຳລັງທີ່ວ່າຂັບລົດໄປ ຂັບລົດໄປ ປະເອີນເຮົາຈອດລົດລົງ ຈອດລົດນັ້ນ ຈອດລົດໄວ້ໃນສະຖານທີ່ນັ້ນ ໃນເຮືອນ ໃນຫັ້ນກໍມີເຮືອນຄົນຢູ່ ແຕ່ວ່າເຂົາເຈົ້າກໍມົວແຕ່ເຮັດວຽກ ເຂົາເຈົ້າກໍບໍ່ໄດ້ສົນໃຈ ແນມເບິ່ງຢູ່ ແຕ່ເຂົາເຈົ້າບໍ່ໄດ້ສົນໃຈວ່າ ມີຄົນຄົນໜຶ່ງກຳລັງຊິຕົກເຫວ. ເຮົາໄປຈອດລົດ ເຮົາໄປເບົາໄປໜັກໄປຫຍັງກໍຢ່າ ເຮົາໄປເຫັນຊະ ມີເຮືອນໃກ້ຢູ່ ແຕ່ວ່າປະເອີນຄົນຄົນນັ້ນບໍ່ໄດ້ຄ່ອຍສົນໃຈ ເວົ້າງ່າຍ ບໍ່ມີຄວາມເມດຕານະ. ເຮົານີ້ໄປເຫັນຊະ ໄປເຫັນວ່າ ໂອ້ ຄັນສົມມຸດວ່າ ຄັນບໍ່ມີຄົນຊ່ວຍນີ້ ຈັ່ງໃດກໍບໍ່ລອດແທ້ຄົນນີ້. ເຮົາກໍເລີຍໄປຊ່ວຍເຂົາເຈົ້າດຶງຂຶ້ນມາຈາກເຫວ ຖາມວ່າຜິດບໍ່? ອັນນີ້ໃຫ້ຄິດນຳກັນ ບໍ່ຜິດ. ແລ້ວເຮົາຊິໄດ້ຫຍັງເພີ່ມ? ກໍຄືໄດ້ອານິສົງ ໄດ້ບຸນເພີ່ມ ເພາະວ່າດຶງເຂົາເຈົ້າຂຶ້ນມາຈາກສິ່ງທີ່ບໍ່ຖືກຕ້ອງ. ຄືເວົ້າມາເມື່ອກີ້ນີ້ ອອກຕົນໂຍມທັງຫຼາຍ ທັງສອງຢ່າງ ປາຕິຫານທັງສອງຢ່າງ ພະພຸດທະເຈົ້າເພິ່ນຕັດວ່າ ປາຕິຫານໃນສາສະໜາມີສາມ ເຮົາເວົ້າມາແລ້ວ. ທັງສອງຢ່າງນະ ເພິ່ນກໍວ່າມີປະໂຫຍດບໍ່? ມີປະໂຫຍດຢູ່ບາງເວລາ ບາງໂອກາດອັນເໝາະສົມ ແຕ່ວ່າຜົນເສຍມັນຫຼາຍກວ່າ. ໂດຍ ຂ້ານ້ອຍ ຜົນເສຍມັນຫຼາຍກວ່າ ແລ້ວເຮັດໃຫ້ຄົນເຮົາບາງທີນີ້ ເວົ້າເລື່ອງປາຕິຫານ ເວົ້າເລື່ອງອີ່ຫຍັງກໍຢ່າ ກໍພຽງຊົ່ວຄາວເທົ່ານັ້ນ ມັນຊ່ວຍໄດ້ຊົ່ວຄາວ ແຕ່ວ່າສຸດທ້າຍມາເກີດຄວາມທຸກມາ ບາງທີມັນກໍເຮັດໃຫ້ຄົນຫ່າງເຫີນສາສະໜາໄປໄດ້. ເພິ່ນຈຶ່ງມາສັນລະເສີນອະນຸສາສະນີປາຕິຫານ ຄືການຊີ້ຄຸນຊີ້ໂທດ ຊີ້ຄວາມຈິງ ຊີ້ຄວາມທີ່ຖືກຕ້ອງໃຫ້ ຊີ້ຄວາມເຂົ້າໃຈວ່າອັນນີ້ຜິດ ອັນນີ້ຖືກ ອັນນີ້ເພິ່ນສັນລະເສີນຈັ່ງຊີ້. ເພາະສະນັ້ນເວົ້າອີກຕະຫຼອດ ອອກຕົນໂຍມທັງຫຼາຍວ່າ ເອົາຄວາມຖືກຕ້ອງ ເຮົາບໍ່ເອົາຄວາມຖືກໃຈ ບໍ່ຖືວ່າມັນບໍ່ຜິດຫຍັງ ເພາະວ່າເຮົາໄປ ເຮົາຊ່ວຍຊີວິດເຂົາເຈົ້າ. ຄົນເຫຼົ່ານັ້ນຖາມວ່າເຂົາເຈົ້າຜິດບໍ່ ທີ່ເຂົາເຈົ້າສອນຈັ່ງຊັ້ນ? ກະເຂົາເຈົ້າອາດຊິວ່າມັນຖືກສຳລັບເຂົາເຈົ້າ ແຕ່ເຂົາເຈົ້າເບິ່ງໃນມຸມດຽວ ເຂົາເຈົ້າຍັງບໍ່ເບິ່ງໃນມຸມອື່ນ ຫຼືວ່າພໍ່ທິເດດ 7 ໂມງແລ້ວ. ໂອ້ 7 ໂມງແລ້ວ ຫຼືວ່າເຂົາເຈົ້າຮູ້ຢູ່ ແຕ່ວ່າເຂົາເຈົ້າບໍ່ຍອມທີ່ວ່າເປີດໃຈຮັບຄວາມເປັນຈິງເທົ່ານັ້ນ ໃນຖານະທີ່ວ່າເຂົາເຈົ້າເປັນຜູ້ຮັກສາ. ອັນນີ້ບໍ່ຜິດເດີແມ່ອອກເດີ ພະຍາຍາມທີ່ວ່າເຮົາຊ່ວຍ ເຜີຍແຜ່ທຳຂອງພະພຸດທະອົງນີ້ບໍ່ມີຜິດ ຂ້ານ້ອຍ ເຜີຍແຜ່ຄວາມຖືກຕ້ອງບໍ່ມີຜິດດອກ ຕົນໂຍມທັງຫຼາຍ. ບາງຄົນເນາະ ບາງທີມາເວົ້າຄວາມຈິງມັນຂັດໃຈອາຈານ ແຕ່ວ່າເຮົາກໍຕ້ອງຍອມຮັບຄວາມເປັນຈິງ ເພາະຄວາມຈິງກໍຍ່ອມເປັນຄວາມຈິງຢູ່ທຸກມື້ທຸກເວັນ ທຸກມື້ທຸກຍາມ. ເຮົາຕ້ອງຍອມຮັບນຳກັນຈັ່ງຊີ້. ໂດຍ ຂ້ານ້ອຍ ເວລາເບິດແລ້ວເນາະ. ໝົດແລ້ວ. ພໍ່ຕິເດດບອກເບີຫຼັງໄມກໍໄດ້ ຄັນມີຫຍັງກໍຝາກຄຳຖາມໄວ້ຫຼັງໄມ. ຜູ້ໃດອັນມີຄຳຖາມຢາກຖາມພະອາຈານເພິ່ນຕື່ມ ກໍຫຼັງຈົບລາຍການໂທເຂົ້າມາເບີພໍ່ອອກອາທິເດດກໍໄດ້ 56114878 ທຸກຄຳຖາມຈະເຖິງພະອາຈານເພິ່ນແນ່ນອນ ຂ້ານ້ອຍຈະປະສານງານໃຫ້. ຈະເລີນພອນ. 56114878 ໂທເຂົ້າມາໄດ້ ຂ້ານ້ອຍ. ກ່ອນຈະຈົບລາຍການ ອາລາທະນານິມົນພະອາຈານໃຫ້ພອນເພື່ອເປັນສິລິ ອອກຕົນຍາດໂຍມທັງຫຼາຍ ໃນທ້າຍສຸດແຫ່ງການນ້ອມນຳເອົາຫຼັກທຳຄຳສັ່ງສອນຂອງພະສາສະດາມາກ່າວ ມາເວົ້າມາກ່າວສູ່ອອກຕົນຍາດໂຍມໃນມື້ນີ້ ອາດຕະມາພາບຂໍອຳນວຍອວຍໄຊໃຫ້ແກ່ອອກຕົນຍາດໂຍມທັງຫຼາຍ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ, ຈະເລີນໃນສິນຂອງທີ່ພະສາສະດາໄດ້ກ່າວໄວ້ແລ້ວ, ຈະເລີນໃນທຳຂອງພະພຸດທະອົງທີ່ເພິ່ນໄດ້ຊີ້ໄດ້ສ້າງທາງສະຫວ່າງແກ່ໂລກ, ຈະເລີນໃນສະມາທິ, ຈະເລີນໃນປັນຍາ ແລ້ວເຮົາທັງຫຼາຍຊິພົບຫົນທາງສະຫວ່າງໄສວໃນການດຳເນີນຊີວິດເບິດທຸກຕົນທຸກຄົນກໍຂ້າເທີ້ນ. ຈະເລີນພອນ. ສາທຸ.